ມື້ນີ້ກະເປັນມື້ທີ່ຄ່ອນຂ້າງເນາະ ພິເສດໜ້ອຍໜຶ່ງເນາະ ມື້ນີ້ພິເສດໜ້ອຍໜຶ່ງເນາະ. ກະມື້ນີ້ເປັນມື້ສຸດທ້າຍຂອງໂຄງການເນາະ ເອີ້ນວ່າປັ້ນເທຣດເດີໃຫ້ເກັ່ງພາຍໃນ 7 ມື້ເນາະ. ມື້ນີ້ກໍເລີຍຖືໂອກາດເນາະ ມາໄລຟ໌ເນາະ ຢູ່ໜ້າເພຈເລີຍເນາະ. ຄິດວ່າໜ້າຈະເປັນປະໂຫຍດຕໍ່ຫຼາຍໆຄົນເນາະ ທີ່ແບບກຳລັງສຶກສາເລື່ອງຂອງ Forex ຢູ່ເນາະ. ຄິດວ່າໜ້າຈະເປັນປະໂຫຍດຕໍ່ຫຼາຍໆຄົນເນາະ ກໍເລີຍອອກມາໄລຟ໌ເນາະ ຢູ່ນີ້ເລີຍເນາະ. ກ່ອນອື່ນເບິດເນາະ ຂໍເຊັກສັນຍານກ່ອນເນາະ ສັນຍານຊັດເຈນລະບໍ່ເນາະ. ເນາະ ກະມື້ນີ້ກະເດີນທາງມາເປັນມື້ທີ 7 ເນາະທຸກຄົນເນາະ ສຳລັບໂຄງການເນາະ ປັ້ນເທຣດເດີໃຫ້ເກັ່ງພາຍໃນ 7 ວັນເນາະ. ເຊິ່ງເຮົາກະໄດ້ຮຽນເນາະ ດຽວເຮົາມາຣີແຄັບໜ້ອຍໜຶ່ງເນາະ. ເຊິ່ງເຮົາກະໄດ້ຮຽນເນາະ ກ່ຽວກັບເລື່ອງຂອງການໃຊ້ເນາະ MT5 ເນາະ ບໍ່ວ່າຈະເປັນການຄຳນວນ lot size ເນາະ ອີ່ຫຍັງຕ່າງໆເນາະ ການກົດອໍເດີເນາະ. ມື້ຕໍ່ມາກໍຈະເປັນການຮຽນໃຊ້ເນາະ ເຄື່ອງມືເນາະໃນ TradingView ເພື່ອທີ່ເຮົາຈະເລີ່ມວິເຄາະກຣາຟເນາະດ້ວຍຕົວເອງເນາະ. ຫຼັງຈາກນັ້ນກໍຈະມາຮຽນເລື່ອງຂອງໂຄງສ້າງຕະຫຼາດເນາະ ແລ້ວກະພວກແທ່ງທຽນເນາະ ຊາດແພັດເທີນເນາະ ແລ້ວກະການເບິ່ງຂ່າວເນາະ. ແລ້ວກະມື້ນີ້ເນາະ ມື້ນີ້ກໍຈະເປັນການເອີ້ນວ່າປັບລະບົບເທຣດເນາະ ຫຼືວ່າສ້າງເທຣດເຊັດອັບເນາະ ເຊິ່ງຈະເປັນເທຣດເຊັດອັບທີ່ຫຼາຍໆຄົນເນາະ ຫຼືວ່າມືໃໝ່ເນາະ ກໍເລີ່ມເຮັດໄດ້ເນາະ. ເຊິ່ງມື້ນີ້ນີ້ຈະພາທຸກຄົນມາເທຣດຢູ່ສອງຮູບແບບເນາະ ສອງຮູບແບບ ຫຼືວ່າສອງລະບົບເນາະ. ເຊິ່ງລະບົບແລກເນາະ ທີ່ຈະພາທຸກຄົນເນາະໄປໃຊ້ເນາະ ຫຼືວ່າໄປຮຽນ ລະບົບນີ້ຈະເປັນການໃຊ້ EMA ເນາະ EMA ມາເທຣດເນາະ. ໃຫ້ທຸກຄົນນີ້ເອົາບິກເອົາສໍເນາະ ຫຼືວ່າເປີດໜ້າຈໍຄອມເນາະ ເປີດໜ້າຈໍຄອມເນາະ ເພື່ອມາຮຽນຮູ້ ແລ້ວກະຈົດໄປນຳກັນເນາະ ຈົດໄປນຳກັນເນາະ. ລະບົບນີ້ເນາະ ເອີ້ນວ່າລະບົບທີ່ໃຊ້ເນາະ EMA ເນາະ ເທຣດເນາະ. ໃຫ້ທຸກຄົນເນາະເຂົ້າມາທີ່ອິນດິເຄເຕີເນາະ. ເວລາທີ່ເຮົາເຂົ້າມາໜ້າຈໍເນາະ ໃຫ້ເຂົ້າໄປທີ່ອິນດິເຄເຕີເນາະ. ຫຼັງຈາກນັ້ນກະພິມເລີຍເນາະ EMA ແບບນີ້ເນາະ ມັນຈະຂຶ້ນມາເນາະ ມັນຈະຂຶ້ນມາເນາະ. ໃຫ້ທຸກຄົນເນາະ ເອົາເລືອກໂຕນີ້ເນາະ ໂຕນີ້ເນາະ Moving ເນາະ Average ໂຕນີ້ເນາະ Exponential ເນາະ ໂຕນີ້ເນາະ. ສຳລັບຄົນທີ່ບໍ່ໄດ້ຊື້ເນາະ ໂຕ TradingView ເນາະ ໃຫ້ກົດຂຶ້ນມາ 2 ບາດພໍເນາະ 2 ບາດພໍເນາະ. ເວລາກົດມາແລ້ວມັນຈະຢູ່ທີ່ຊ້າຍມືເນາະ ໜ້າຈໍນີ້ເລີຍເນາະ ໜ້າຈໍນີ້ເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນເຂົ້າໄປຕັ້ງຄ່າໜ້ອຍໜຶ່ງເນາະ ຕັ້ງຄ່າໜ້ອຍໜຶ່ງ. ເຮົາເຂົ້າມາ ເຮົາກໍເລືອກສີຕາມໃຈເລີຍເນາະ ເຊິ່ງໂຕແລກນີ້ຈະໃຊ້ສີເດີມເນາະ ແລ້ວກໍມາປ່ຽນເນາະ ຄ່າເນາະ ເປັນ 20 ເນາະ ປ່ຽນຄ່າເປັນ 20. ເສັ້ນແລກເນາະ ໃຫ້ປ່ຽນຄ່າເປັນ 20 ເນາະ ສ່ວນເສັ້ນທີສອງເນາະ ໃຫ້ປ່ຽນຄ່າເປັນ 100 ເນາະ. ຫຼັງຈາກນັ້ນກະໃຫ້ທຸກຄົນເນາະ ປ່ຽນສີເນາະ ເພື່ອບໍ່ໃຫ້ມັນຫຼົງກັນເນາະ. ສີແລກສີຟ້າແລ້ວເນາະ ສີຕໍ່ມາເຮົາອາດຈະເອົາສີມ່ວງເນາະ ຫຼືອາດຈະເອົາແບບສີແດງໄປເລີຍ ອັນນີ້ກໍແລ້ວແຕ່ຄົນມັກ. ຫຼັງຈາກນັ້ນກໍກົດໂອເຄເນາະ ກົດໂອເຄເນາະ. ຫຼັງຈາກກົດໂອເຄແລ້ວ ເຮົາຈະໄດ້ຮູບຮ່າງໜ້າຕາແບບນີ້ເນາະ ແບບນີ້ ເຮົາຈະໄດ້ຮູບຮ່າງໜ້າຕາແບບນີ້ເລີຍເນາະ. ທັນກັນບໍ່ເນາະ ທັນກັນບໍ່? ຖ້າບໍ່ທັນເນາະ ຫຼືບໍ່ເຂົ້າໃຈ ຫຼືມີຄຳຖາມເນາະ ກະສາມາດພິມຖາມໄດ້ເນາະ ພິມຖາມໄດ້ເນາະ. ໃຫ້ທຸກຄົນຕິດຕັ້ງເນາະ ເຄື່ອງມືເນາະ ໂຕ EMA ເນາະ EMA. ຫຼັງຈາກນັ້ນເຂົ້າໄປທີ່ຕັ້ງຄ່າເນາະ ປ່ຽນເນາະ Input ເນາະ Input ປ່ຽນໂຕແລກເນາະ ໂຕແລກໃຫ້ເປັນ 20. ຫຼັງຈາກນັ້ນຢາກປ່ຽນສີກໍມາເລືອກໂຕທີ່ Style ເນາະ ແລ້ວກໍເລືອກປ່ຽນສີເນາະ ໄດ້ເລີຍເນາະ. ຕໍ່ມາເນາະ ຕໍ່ມາກໍໃຫ້ທຸກຄົນເນາະ ເຂົ້າເສັ້ນທີສອງເນາະ ແລ້ວປ່ຽນຄ່າເປັນ 100 ເນາະ ເປັນ 100. ຫຼັງຈາກນັ້ນເຮົາຈະໄດ້ຮູບຮ່າງໜ້າຕາແບບນີ້ເນາະ ແບບນີ້ເນາະ. ຖ້າຜູ້ໃດບໍ່ທັນເນາະ ກະ ໃຫ້ພິມມາບໍ່ທັນເນາະ ແຕ່ວ່າບໍ່ເປັນຫຍັງເນາະ ເຮົາມີຄລິບຍ້ອນຫຼັງຢູ່ແລ້ວເນາະ. ທາງການສອນ 7 ມື້ເນາະ ຄືເຮົາມີຄລິບຍ້ອນຫຼັງທຸກ EP ເລີຍເນາະ 7 ມື້ເຕັມໆເນາະ. ສະນັ້ນນີ້ ແຕ່ລະມື້ທີ່ສອນແລ້ວກໍຈະສົ່ງລົງໄປໃນກຸ່ມເນາະ ທຸກຄົນສາມາດເຂົ້າໄປຮຽນຍ້ອນຫຼັງໄດ້ຄືນເນາະ ທຸກເວລາເນາະ. ໂອເຄເນາະ ໄປຕໍ່ເນາະ. ຫຼັງຈາກທີ່ໄດ້ມາແລ້ວ ເຮົາໄດ້ຮູບຮ່າງໜ້າຕາແບບນີ້ເນາະ ຢາກແນະນຳເນາະ ສຳລັບໂຕນີ້ນີ້ ຢາກແນະນຳໃຫ້ທຸກຄົນເນາະ ໄປເທຣດໃນ time frame ນ້ອຍເນາະ ຫຼືວ່າ low time frame ເນາະ. ເປັນຫຍັງຄືໄປເທຣດໃນ time frame ນ້ອຍ? ເພາະວ່າມັນເປັນການຫຼິ້ນແບບ day trade ຫຼືວ່າເປັນ scalping ເນາະ scalping ເນາະ ຖືວ່າເທຣດສັ້ນກໍວ່າໄດ້ເນາະ ແຕ່ວ່າມັນກໍກຶ່ງໆ day trade ເນາະ ລວມເຖິງໄປເທຣດໃນ M1 ກໍໄດ້ເນາະ ໄປເທຣດກັບ M1 ກໍໄດ້ເນາະ. ໂດຍທີ່ວິທີການໃຊ້ງານກໍແຄ່ງ່າຍໆເລີຍເນາະທຸກຄົນເນາະ ແຄ່ງ່າຍໆເລີຍ. ເຮົາຈະຫາເນາະ ເຮົາຈະຫາແນວໂນ້ມກ່ອນ. ຟັງດີໆເດີເນາະ ຜູ້ໃດຟັງແລ້ວບໍ່ຈື່ເນາະ ໃຫ້ຈົດໄປນຳເນາະ. ອັນດັບແລກເຮົາຈະຫາແນວໂນ້ມກ່ອນເນາະ ແນວໂນ້ມກ່ອນ. ແນວໂນ້ມນີ້ເຮົາຈະຫາຈາກເສັ້ນ EMA ເລີຍເນາະ. ຈະຍົກຕົວຢ່າງສອງແບບເນາະ ແບບແລກເຮົາຈະເຫັນວ່າເສັ້ນ EMA ມັນຄ່ອນຂ້າງແບບວ່າ ເຂົາເອີ້ນຈັ່ງໃດວ່າ ຄ່ອນຂ້າງພຽງເນາະ ພຽງເນາະ ກໍຄືແບບມັນບໍ່ຂຶ້ນແລ້ວກໍບໍ່ລົງເນາະ. ໂຕທີສອງ ເຮົາສັງເກດເບິ່ງໃຫ້ເນາະ ເສັ້ນ EMA ເຂົາມັນຕັ້ງຊັນຂຶ້ນໄປແມ່ນເນາະ. ໂຕແລກເນາະ ເຮົາຈະເຫັນວ່າ ເອີຍ ແນວ ມັນຄ່ອນຂ້າງແບບ ຈັ່ງໃດວະ ເຮົາຕ້ອງໃຊ້ພາສາລາວມັນເອີ້ນຫຍັງວະ ແບບມັນລາບຫັ້ນນະ ມັນພຽງ ມັນຊື່ເນາະ ມັນຊື່ ມັນຊື່ແບບນີ້ຫັ້ນເນາະ. ຖ້າມັນຊື່ໃນລັກສະນະແບບນີ້ເນາະ ແລ້ວກາຟເນາະ ເອີ້ນວ່າກາຟນີ້ມີການຂຶ້ນໆລົງໆເນາະ ຂຶ້ນໆລົງໆ ບຶດໜຶ່ງທະລຸ EMA ລົງມາ ບຶດໜຶ່ງທະລຸຂຶ້ນໄປເນາະ. ໃນຊ່ວງນີ້ເນາະ ເຮົາຈະເອີ້ນວ່າຊ່ວງໄຊເວເນາະ ຊ່ວງໄຊເວຂອງກາຟ ແລະ ເຮົາບໍ່ຄວນເນາະ ເຂົ້າໄປເທຣດເລີຍເນາະ. ອັນນີ້ຈະເທຣດ time frame ໃດກໍໄດ້ໝົດເດ້ເນາະ ກໍໄດ້ໝົດເລີຍເນາະ ແຕ່ວ່າຢາກຈະແນະນຳເປັນ day trade ເນາະ ຫຼືວ່າເປັນ scalping ໄປເລີຍເນາະ ກໍຄືໃຊ້ໃນ M1 M5 ເນາະ M5 ກໍຈະແບບພໍດີໜ້ອຍໜຶ່ງເນາະ ພໍດີໜ້ອຍໜຶ່ງເນາະ. ດຽວຈະມີຕົວຢ່າງເນາະ ດຽວສອນແລ້ວດຽວຈະມີຕົວຢ່າງ ດຽວຈະລອງພາກົດ order ເລີຍເນາະ ດຽວຈະລອງພາກົດ order ເລີຍເນາະ. ສະນັ້ນນີ້ ເຮົາແຄ່ຫາເນາະ ແຄ່ຫາກາຟເນາະ ທີ່ມັນຕັ້ງຊັນຂຶ້ນໄປແບບນີ້ເນາະ ຫຼືເຮົາຈະເບິ່ງຈາກ EMA ກໍໄດ້ເນາະ ເນາະ ເຮົາຈະເບິ່ງຈາກ EMA ກໍໄດ້ເນາະ. ເຮົາຈະເຫັນວ່າ EMA ຊ່ວງນີ້ນີ້ ເອີຍ ມັນຍັງຄ່ອນຂ້າງຊື່ເນາະ ຄ່ອນຂ້າງຊື່. ເຮົາລໍຖ້າມັນຕັ້ງຊັນຂຶ້ນແບບນີ້ກ່ອນເນາະ ຄ່ອຍເຂົ້າເທຣດ. ຖ້າເປັນແບບນີ້ເນາະ ເຮົາເຫັນເລີຍວ່າ ເອີຍ ມັນຈັ່ງໃດມັນກໍໄຊເວກາຟເນາະ ເຮົາບາຍກໍບໍ່ຂຶ້ນ ເຮົາເຊວກໍບໍ່ລົງ ມັນຈະຂຶ້ນໆລົງໆເນາະ. ແບບນີ້ຄືບໍ່ເທຣດ ແບບຊ້າຍມື. ແບບທີສອງນີ້ເນາະ ເຮົາເລີ່ມເຫັນແບບນີ້ແລ້ວເນາະ ເຮົາກໍແຄ່ລໍເນາະ ເຮົາກໍແຄ່ລໍເນາະ ມັນຈະໄດ້ໃຊ້ໂຕທີ່ທຸກຄົນເລີ່ມຮຽນມາແລ້ວເດ້ເນາະ ມັນຈະໄດ້ໃຊ້ລະເນາະ. ໜຶ່ງກໍຄືເຮົາເລີ່ມເບິ່ງລະ ເຮົາກໍຈະເຫັນວ່າ ໂອ້ ກາຟນີ້ມັນເລີ່ມເຮັດ high ເຮັດ low ສູງຂຶ້ນ ເລີ່ມມີເລື່ອງຂອງ market structure ຫຼືວ່າໂຄງສ້າງຕະຫຼາດເຂົ້າມາກ່ຽວຂ້ອງລະເນາະ. ເຮົາເຫັນກາຟນີ້ ເອີຍ ສ້າງ low ສ້າງ high ແລ້ວກໍຂຶ້ນໄປ ແລ້ວ EMA ນີ້ເລີ່ມຕັ້ງຊັນຂຶ້ນໄປແບບນີ້ເນາະ. ໃຫ້ສັງເກດ ຖ້າຜູ້ໃດຍັງງົງໆຢູ່ ໃຫ້ເບິ່ງ EMA ເນາະ ເສັ້ນ 100 ເນາະ ເປັນຫຼັກກໍໄດ້ເນາະ. ອັນນີ້ເສັ້ນ 100 ຂອງເຮົາຄືເສັ້ນສີບົວເນາະ ເຫັນບໍ່ ມັນຈະຄ່ອນຂ້າງແປໆເນາະ ແປໆແລບໆເນາະ ບໍ່ຕັ້ງຊັນຂຶ້ນໄປເນາະ. ເຮົາກໍລໍຖ້າ ເຫັນບໍ່ ກາຟກໍຍັງມີຂຶ້ນໆລົງໆເນາະ. ເຮົາລໍຈົນກາຟມັນຂຶ້ນມາຢືນເໜືອ EMA ກ່ອນ ແລ້ວມີການເນາະ EMA ມີການຕັ້ງຊັນຂຶ້ນໄປແບບນີ້ເນາະ ເຮົາຈຶ່ງຈະເລີ່ມເທຣດເນາະ ຈຶ່ງຈະເລີ່ມເທຣດເນາະ. ເຮົາຈະເລີ່ມເທຣດຕອນທີ່ກາຟນີ້ຫຍໍ້ມາເນາະ. ໄດ້ລະ ໂອເຄ ມາລະ ຕອນນີ້ມາລະ ຕອນນີ້ມາແລ້ວເນາະ. ເນາະ ກະບໍ່ໄດ້ມີຫຍັງເນາະທຸກຄົນເນາະ. ອັນດັບແລກນີ້ໃຫ້ທຸກຄົນຫາກ່ອນເນາະ ຫາກ່ອນວ່າ ດຽວຊິບອກເງື່ອນໄຂກ່ອນຊະເນາະ ດຽວທຸກຄົນຈະງົງເນາະ. ເງື່ອນໄຂໃນການເທຣດກໍຄື ໜຶ່ງ ມາຕິດຕັ້ງເນາະ ເສັ້ນ EMA ສອງເສັ້ນ ເນາະ ໃຊ້ເສັ້ນ 20 ແລະ ເສັ້ນ 100 ເນາະ ໃຊ້ເສັ້ນ 20 ແລະ ເສັ້ນ 100 ເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນເນາະ ຫາເນາະ ຫາເສັ້ນ EMA 100 ເນາະ ໃຫ້ມັນເລີ່ມຊັນຂຶ້ນແບບນີ້. ຖ້າມັນສື່ແບບນີ້ເນາະ ເຮົາບໍ່ຟ້າວເຂົ້າໄປຫຍຸ້ງເນາະ ໃຫ້ມັນຕັ້ງຊັນແບບນີ້ ເຮົາຈຶ່ງເຂົ້າເທຣດເນາະ ຕ່າງກັນເນາະ. ຫຼືໃຫ້ມັນເລີ່ມລົງແບບນີ້ ເຮົາຈຶ່ງເລີ່ມເຊວເນາະ. ສະນັ້ນໃນເວລາທີ່ມັນຊື່ໆແບບນີ້ເນາະ ຊື່ໆແບບນີ້ ຖືວ່າກາຟໄຊເວເນາະ ເພາະເຄື່ອງມືໂຕນີ້ມັນອອກແບບມາໃຫ້ເຮົາເທຣດຕາມເທຣນເນາະ. ເຮົາຈະລໍຈັງຫວະທີ່ມັນຂຶ້ນ ແລະ ມັນລົງເທົ່ານັ້ນ ໂດຍມີເງື່ອນໄຂວ່າກາຟຕ້ອງຢືນເໜືອ EMA ເນາະ ຕອນທີ່ມັນຊັນຂຶ້ນເນາະ. ເອົາ ສັງເກດດີໆເນາະ ສັງເກດດີໆ ຊຸດນີ້ເນາະ ກາຟຍັງບໍ່ໄດ້ຢືນເໜືອ EMA ເນາະ ກາຟຍັງລົງມາຕ່ຳກວ່າ EMA ແລ້ວກໍຂຶ້ນໄປຂຶ້ນມາເນາະ. ແບບນີ້ຄືຫຍັງ? ເຮົາຕ້ອງລໍແບບນີ້ເນາະ ລໍແບບນີ້ເນາະ. ຫຼັງຈາກນັ້ນໃຫ້ທຸກຄົນມາເບິ່ງເລື່ອງຂອງໂຄງສ້າງເນາະ ກໍຄືໃຫ້ເບິ່ງ High ເບິ່ງ Low ເນາະ. ຫຼັງຈາກນັ້ນໃຫ້ເບິ່ງ High ເບິ່ງ Low ເນາະ ວ່າ High ກັບ Low ຂອງມັນແບບໃດເນາະ. ຄັນໄລ່ຈາກຊ້າຍເນາະ ກໍຈະເປັນແບບນີ້ເນາະ ເຮົາກໍຈະເລີ່ມເຫັນວ່າ ອໍ High Low ຂອງມັນເລີ່ມສູງຂຶ້ນນະເນາະ ເລີ່ມສູງຂຶ້ນ ແລະ ກາຟນີ້ກໍຢືນເໜືອລະເນາະ. ເຮົາອາດຈະພິຈາລະນາເຂົ້າເນາະ ໃນຊຸດນີ້ກໍໄດ້ເນາະ ຊຸດນີ້ກໍໄດ້ ຫຼືຍັງບໍ່ຊັດເຈນເນາະ ເຮົາເຫັນຍັງບໍ່ຊັດເຈນ ເຮົາກໍລໍໃຫ້ມັນຂຶ້ນໄປກ່ອນເນາະ. ເວລາທີ່ກາຟຂຶ້ນປຶບ ກໍຕ້ອງມີຈັງຫວະທີ່ກາຟຫຍໍ້ໂຕລົງເນາະ ແລ້ວເຮົາຈະຫາຈັງຫວະທີ່ກາຟຫຍໍ້ໂຕລົງເນາະ ເພື່ອເຂົ້າບາຍເນາະ ໂດຍໃຊ້ Price Action ຫຼືວ່າ PA ກັບໂຕເນາະ. ເຊິ່ງຮູບແບບທີ່ເຮົາຈະໃຊ້ເນາະ ເປັນແບບດຽວເທົ່ານັ້ນເນາະ ນັ້ນກໍຄື Engulfing ເນາະ Engulfing Engulfing ຄືແທ່ງກືນກິນກັນເນາະ ກືນກິນກັນເນາະ. ແທ່ງກືນກິນກັນນີ້ກໍຄືເວລາທີ່ມັນລົງມາ ມັນຈະເປັນສີແດງໆໆ ເຮົາລໍໃຫ້ສີຂຽວເນາະ ປິດເໜືອສີແດງໄດ້ເນາະ ປິດເໜືອສີແດງໄດ້ ເຮົາຈຶ່ງເຂົ້າເທຣດເນາະ ເຮົາຈຶ່ງເຂົ້າເທຣດເນາະ. ເຮົາກໍລໍກາຟຊຸດນີ້ເນາະ ຄັນຫຼາຍໆຄົນເບິ່ງ ເອີຍ ແທ່ງທຽນຊຸດນີ້ແລ້ວຍັງບໍ່ໝັ້ນໃຈ ດຽວຈະຂະຫຍາຍໜ້ອຍໜຶ່ງເນາະ ໃຫ້ຫຼາຍໆຄົນໄດ້ເຫັນເນາະ. ຖ້າເຮົາເບິ່ງແລ້ວກາຟລົງມາປຶບ ຄັນເຮົາເຫັນຊຸດນີ້ນີ້ ອາດຈະພິຈາລະນາເຂົ້າໃນຊຸດນີ້ເລີຍກໍໄດ້ເນາະ ຊຸດນີ້ເລີຍກໍໄດ້ເນາະ ກໍຖືວ່າຄ່ອນຂ້າງງາມເລີຍເນາະ. ຄືມັນລົງມາຊຸດນີ້ເນາະ ກໍພິຈາລະນາເຂົ້າຕອນທີ່ມັນເກີດແທ່ງກັບໂຕນີ້ເນາະ. ແຕ່ຖ້າເຮົາເບິ່ງແລ້ວມັນຍັງບໍ່ຊັດເຈນ ເຮົາກໍລໍແທ່ງຕໍ່ໄປເນາະ ເຮົາກໍຈະໄດ້ຊຸດນີ້ເນາະ. ຫຼັງຈາກນັ້ນ SL ເນາະ ແນະນຳໃຫ້ວາງໃຕ້ Swing Low ເນາະ ໃຕ້ Swing Low Swing Low ຕ່ຳທີ່ສຸດເນາະ ເພື່ອສະເປດເລັກນ້ອຍກໍປະມານສ່ຳນີ້ເນາະ. TP ຂອງເຮົາກໍອາດຈະເປັນປະມານ 1 ຕໍ່ 1.5 ບໍ່ ແບບນີ້ເນາະ ຫຼືປະມານ 1 ຕໍ່ 2 ເນາະ. ອັນນີ້ກໍລອງເບິ່ງເນາະ ໃນສັດສ່ວນທີ່ພໍດີເນາະ ທີ່ເຮົາເທຣດຢູ່ເນາະ ເຮົາລຶ້ງເທຣດແບບໃດ ເຮົາກໍເຂົ້າແບບນັ້ນເນາະ ຫຼືເຮົາຈະເຂົ້າຈຸດນີ້ເນາະ ເຮົາກໍວາງຢູ່ໃຕ້ນີ້ເລີຍເນາະ ໃຕ້ Swing Low ນີ້ ແລ້ວກໍເບິ່ງ TP ຢູ່ປະມານ 1 ຕໍ່ 2 ເນາະ ແບບນີ້ເນາະ. ແຕ່ວ່າທຸກຄົນຕ້ອງລໍຖ້າ EMA ທີ່ມັນເທັກໂຕຂຶ້ນມາກໍໄດ້ເນາະ. ຖ້າມັນແປໆແບບນີ້ ເຮົາບໍ່ຟ້າວຫຼິ້ນກໍໄດ້ເນາະ. ຖ້າມັນຊື່ໆແບບນີ້ ເຮົາບໍ່ຫຼິ້ນກໍໄດ້ເນາະ ອັດຕູ້ເລີຍກໍໄດ້. ດຽວສຽງຫຼຸດລອດເຂົ້າມາ ອັດເລີຍ ໂອເຄເນາະ. ຖ້າມັນແປໆແບບນີ້ເນາະ ເຮົາບໍ່ຟ້າວຫຼິ້ນກໍໄດ້ ເຮົາຈະຫຼິ້ນຕອນທີ່ມັນເລີ່ມໂຄ້ງໂຕຂຶ້ນໄປ ແລ້ວເຮົາເຫັນຊັດເຈນວ່າ ເອີຍ ມັນເລີ່ມໄປແລ້ວໃດ໋ EMA ມັນເລີ່ມໄປແລ້ວໃດ໋ເນາະ. ແລ້ວບັດນີ້ເຮົາກໍເລີ່ມມານັບໂຄງສ້າງເບິ່ງ ເບິ່ງ High ເບິ່ງ Low ຖ້າກາຟຢືນເໜືອເສັ້ນ EMA ເນາະ EMA 100 ເນາະ ເຮົາຕ້ອງນັບ EMA 100 ເນາະ ເນາະ. ຫຼັງຈາກນັ້ນເຮົາກໍແຄ່ລໍຈັງຫວະທີ່ມັນຫຍໍ້ເນາະ ຖ້າມັນຫຍໍ້ຊຸດນີ້ແລ້ວເຮົາເຫັນ ເອີ ມັນຫຍໍ້ລະ ແລ້ວມັນຄົບຕາມເງື່ອນໄຂ ໃຫ້ເຮົາເຂົ້າບາຍຈຸດນີ້ ແລ້ວວາງ SL ຢູ່ກ້ອງ Swing Low ເພື່ອ SL ເລັກນ້ອຍເນາະ ເພື່ອ SL ເລັກນ້ອຍ ຫຼືວ່າເພື່ອສະເປດກໍໄດ້ເນາະ ເພື່ອສະເປດເນາະ. ຫຼັງຈາກນັ້ນກໍຕັ້ງໄປເນາະ 1 ຕໍ່ 2 ເນາະ 1 ຕໍ່ 2 ແບບນີ້ເນາະ. ຫຼັງຈາກກາຟຂຶ້ນໄປ TP ແລ້ວ ເຮົາບໍ່ເຮັດຫຍັງເນາະ ເຮົາບໍ່ເຮັດຫຍັງ ເຮົາລໍໃຫ້ກາຟຫຍໍ້ກ່ອນ ເນາະ. ເຊິ່ງໂຊນນີ້ມັນກໍເລີ່ມຫຍໍ້ລົງມາເນາະ ແລ້ວກໍເກີດເນາະ ເກີດແທ່ງກັບໂຕເນາະ. ໂດຍຈຸດເຂົ້າຂອງເຮົາຈະມີຢູ່ແຄ່ສອງຈຸດເທົ່ານັ້ນເນາະ. ຈຸດແລກກໍຄືເສັ້ນ EMA 20 ເນາະ, ຖ້າມັນຍັງບໍ່ຫຼຸດ EMA 20 ເນາະ ໃຫ້ເຮົາເທຣດໄປເລື້ອຍໆເນາະ, ແລ້ວຖ້າມັນຫຼຸດ ໃຫ້ເຮົາມາເຂົ້າເທຣດຢູ່ EMA 100 ເນາະ ແບບນີ້ເນາະ. ສັງເກດງ່າຍໆ ເວລາທີ່ມັນຫຍໍ້ໂຕລົງມາ ຖ້າມັນບໍ່ຫຼຸດເນາະ ຖ້າມັນບໍ່ຫຼຸດເນາະ ຖ້າມັນບໍ່ຫຼຸດ ມັນກໍຈະເກີດແທ່ງກັບໂຕເນາະ. ກໍເຮັດແບບນີ້ເລື້ອຍໆເນາະ, ກາບຂຶ້ນໄປ ລໍກາບຫຍໍ້ ແລ້ວກໍບາຍເນາະ. ເນາະ ມັນຫຍໍ້ລົງມາປຶບ ຕຳ EMA ປຶບ ເຮົາກໍລໍ PA ກັບໂຕເນາະ. ຖ້າເຮົາຈະເບິ່ງວ່າ ເອີຍ ແທ່ງນີ້ມັນຍັງບໍ່ສາມາດກືນແທ່ງແດງໄດ້ແບບນີ້ເນາະ, ຍັງບໍ່ສາມາດກືນແທ່ງແດງໄດ້ເນາະ, ເຮົາລໍແທ່ງຖັດໄປແບບນີ້ເນາະ, ມັນແທ່ງຖັດໄປ ບາດນີ້ເຮົາກໍເຂົ້າຢູ່ນີ້ເລີຍເນາະ. ເຊິ່ງລະບົບເທຣດນີ້ກໍເປັນລະບົບເທຣດໂດຍທົ່ວໄປປົກກະຕິເນາະ, ກໍມີແພ້ມີຊະນະເນາະ. ກໍຖືວ່າໄມ້ນີ້ກໍແພ້ໄປເນາະ, ກາບລົງມາແລ້ວ ເອີຍ ເກີດ PA ກັບໂຕອີກເນາະ. ສັງເກດວ່າແທ່ງແດງນີ້ກັບແທ່ງຂຽວນີ້ ແທ່ງຂຽວສາມາດກືນກິນໄດ້ເນາະ, ເຮົາກໍເຂົ້າເລີຍເນາະ. ແລ້ວຖ້າເຮົາຍັງບໍ່ໝັ້ນໃຈ ເຮົາເບິ່ງ ມັນຍັງນ້ອຍຢູ່ ວອລຸ່ມຍັງບໍ່ມາ ເຮົາສາມາດເຂົ້າແທ່ງດ້ານເທິງນີ້ໄດ້ເລີຍເນາະ. ເຮົາເຫັນລະ ວອລຸ່ມມັນມາລະ ແລະ ມັນກືນກິນຊັດເຈນເລີຍ SL ກໍຢູ່ກ້ອງເນາະ, TP ກໍນັບໄປ 1 ຕໍ່ 2 ຄືເກົ່າເນາະ. ລະບົບເທຣດນີ້ເນາະ ເຮົາຈະໃຊ້ຢູ່ສາມຢ່າງເນາະທຸກຄົນເນາະ. ໜຶ່ງກໍຄືອິນດິເຄເຕີເນາະ EMA ເນາະ, ສອງມາເຮົາຈະໃຊ້ໂຄງສ້າງຕະຫຼາດເນາະ ແລະ ສາມມາເນາະ ເຮົາຈະໃຊ້ Price Action ຫຼືວ່າໃຊ້ PA ເນາະ. ເຮົາໃຊ້ແຄ່ສາມຢ່າງເນາະ. EMA ເຮົາຈະເບິ່ງ EMA ກ່ອນເນາະ, EMA ກ່ອນ. ຖ້າ EMA ແປໆແບບນີ້ເນາະ ຊື່ໆແບບນີ້ ເຮົາຈະບໍ່ເຮັດຫຍັງ, ເຮົາຈະລໍໃຫ້ມັນໂຄ້ງຂຶ້ນໄປກ່ອນແບບນີ້ ແລ້ວກາບຢືນເໜືອດ້ານເທິງ ເຮົາຈຶ່ງຈະເຂົ້າເນາະ. ກໍຫຼິ້ນແບບນີ້ໄປເລື້ອຍໆເນາະທຸກຄົນເນາະ, ຫຼິ້ນໄປເລື້ອຍໆເນາະ. ກາບຫຍໍ້ໂຕລົງມາເນາະ, ໃຫ້ມັນຫຍໍ້ໂຕລົງມາໃກ້ ຫຼືວ່າຕ່ຳເນາະ, ເອີ້ນວ່າຕ່ຳເສັ້ນ EMA ກ່ອນເນາະ ຈຶ່ງເຂົ້າກໍໄດ້ເນາະ, ຈຶ່ງເຂົ້າກໍໄດ້ເນາະ. ຊຸດນີ້ເຮົາກໍລໍໃຫ້ມັນຫຍໍ້ ແລ້ວຈຶ່ງບາຍຂຶ້ນໄປເນາະ. ຫຼາຍໆຄົນຄິດວ່າ ເອີຍ ອັນນີ້ມັນກໍເກີດແດ່ເນາະ, ຖ້າເຮົາເບິ່ງວ່າມັນເກີດ ເຮົາກໍຕ້ອງເຂົ້າເນາະ. ເອົາແບບວ່າຕາຂອງເຮົາເບິ່ງແລ້ວເຮົາເຂົ້າໃຈ ຄືເຮົາເທຣດແບບນັ້ນເລີຍເນາະ. ບໍ່ຢາກໃຫ້ທຸກຄົນແບບວ່າ ເອີຍ ຕ້ອງໄປເທຣດແບບຄົນນັ້ນ ເທຣດແບບຄົນນີ້, ເຮົາເທຣດຕາມຄວາມເຂົ້າໃຈຂອງເຮົາດີທີ່ສຸດເນາະ. ເພາະວ່າຖ້າເຮົາບໍ່ເຂົ້າໃຈ ເຮົາໄປເທຣດນີ້ ເຮົາຈະແພ້ແນ່ນອນ. ຄັນເຮົາເບິ່ງແບບນີ້ເນາະ ແລ້ວເຮົາຄິດວ່າເຮົາຈະບາຍ ເຮົາກໍບາຍເລີຍເນາະ, ບໍ່ເປັນຫຍັງເນາະ, ບໍ່ເປັນຫຍັງ, ບໍ່ມີຜິດ ບໍ່ມີຖືກເນາະ, ກໍຖືວ່າແພ້ໄປເນາະ. ແລ້ວຫຍໍ້ລົງມາປຶບ ເກີດແທ່ງກັບໂຕຢູ່ນີ້ ກໍເຂົ້າເນາະ. ຕາບໃດທີ່ກາບເນາະ ຍັງບໍ່ເສຍໂຄງສ້າງ, ຟັງໃຫ້ດີເດີ, ຕາບໃດທີ່ກາບຍັງບໍ່ເສຍໂຄງສ້າງ, ຍັງຍົກໄຮຍົກໂລ ໃຫ້ເຮົາບາຍຂຶ້ນໄປເລື້ອຍໆ, ເຖິງຈະເປັນທາມເຟຣມ M1 M5 M15 ກໍຕາມ, ບາຍຂຶ້ນໄປເລື້ອຍໆ. ແລ້ວເມື່ອໃດທີ່ເສຍໂຄງສ້າງເນາະ, ເສຍໂຄງສ້າງປຶບ ເຮົາຈະຢຸດບາຍເນາະ, ຈະຢຸດບາຍ. ອັນນີ້ຍັງບໍ່ເສຍໂຄງສ້າງເນາະ, ບາຍໄປກ່ອນ. ແບບນີ້ເນາະ, ບາດນີ້ກາບກໍຂຶ້ນໄປເນາະ, ເຮົາກໍລໍກາບຫຍໍ້ເນາະ, ຈະຄ່ອຍບາຍຂຶ້ນໄປແບບນີ້ເນາະ. ເຮົາບໍ່ຮູ້ດອກກາບມັນຈະມາແບບນີ້ເນາະ, ລໍແທ່ງນີ້ເນາະ ຍັງບໍ່ກືນກິນນະເນາະ. ສັງເກດແທ່ງແດງກັບແທ່ງຂຽວຍັງບໍ່ສາມາດກືນກິນໄດ້ເນາະ, ເຮົາກໍລໍແທ່ງຕໍ່ໄປ. ແທ່ງນີ້ ໂອ້ໂຫ ຊັດເຈນເລີຍເນາະ, ແທ່ງນີ້ ວາງ SL ເພື່ອເລັກນ້ອຍເນາະ, ແລ້ວກໍຕັ້ງໄປ 1 ຕໍ່ 2 ເນາະ 1 ຕໍ່ 2. ເຊິ່ງແຜນນີ້ເນາະ ມາບໍ່ຮອດ TP ເນາະ, ມາບໍ່ຮອດ TP ເນາະ. ຖ້າເຮົາກັນໜ້າທຶນ ເຮົາກໍຈະຖືກໜ້າທຶນເນາະ, ແຕ່ບໍ່ຄ່ອຍແນະນຳໃຫ້ກັນເທົ່າໃດເນາະ, ເພາະວ່າເຮົາຫຼິ້ນດ້ວຍຄ່າສະເລ່ຍ ແລ້ວກະຫຼິ້ນດ້ວຍແບບວິນເຣດເນາະ, ວິນເຣດເນາະ. ຫຼັງຈາກນັ້ນປຶບເນາະ ເຮົາກໍລໍອີກບາດນີ້ເນາະ, SL ແລ້ວເຮົາກໍລໍອີກ ເພາະເຮົາບໍ່ຮູ້ເດ້ວ່າມັນຈະເປັນແບບນີ້ເນາະ. ກາບໃນໜ້າງານເຮົາກໍເຫັນວ່າ ກາບຫຍໍ້ລົງມາປຶບ ເຮົາກໍຈະບາຍຂຶ້ນໄປເນາະ, ເຮົາກໍຕ້ອງເບິ່ງແບບນີ້ເນາະ. ແຕ່ວ່າກາບລົງມາປຶບນີ້ ຕ່ຳກວ່າເສັ້ນ EMA 100 ລະ ເນາະ ໃນເມື່ອທີ່ກຣາຟຕ່ຳກວ່າເສັ້ນ EMA 100 ເນາະ ໃຫ້ເຮົາຢຸດບາຍເນາະ. ແລ້ວກະເງື່ອນໄຂຕໍ່ມາກໍຄືເສຍໂຄງສ້າງເນາະ ກຣາຟໄດ້ມີການທຳລາຍໂຄງສ້າງເນາະ ອັນນີ້ເຮົາຮຽນມາແລ້ວເນາະ ແຕ່ຖ້າຜູ້ໃດລືມເນາະ ກໍສາມາດໄປເບິ່ງຄລິບຍ້ອນຫຼັງໄດ້ເນາະ. ເນາະ ເສຍໂຄງສ້າງເນາະ ພ້ອມກັບກຣາຟນີ້ບໍ່ໄດ້ຢືນເໜືອເນາະ ເສັ້ນ EMA 100 ລະເນາະ ກໍໃຫ້ເຮົາຢຸດບາຍເນາະ. ແລ້ວເຮົາຈະຫຼິ້ນເຊວບໍ່ແບບນີ້ເນາະ ເຮົາຈະຫຼິ້ນເຊວບໍ່ເນາະ ເຮົາຈະຫຼິ້ນເຊວບໍ່ ດຽວເຮົາມາເບິ່ງກັນເນາະວ່າ ຖ້າເຮົາຈະຫຼິ້ນເຊວເນາະ ທຸກຄົນເນາະ ຖ້າເຮົາຈະຫຼິ້ນເຊວ ເຮົາຕ້ອງເບິ່ງກຣາຟຢູ່ດ້ານເທິງ ແລະ ດ້ານລຸ່ມ. ເຮົາລອງເອົາເສັ້ນ EMA 100 ມາເປັນສູນກາງເນາະ ສູນກາງໃນການແບ່ງເທຣນວ່າເຮົາຈະຫຼິ້ນຝັ່ງບາຍ ຫຼື ຝັ່ງເຊວ. ກຣາຟຢູ່ເທິງຫຼິ້ນບາຍ ກຣາຟຢູ່ລຸ່ມຫຼິ້ນເຊວ. ເຮົາກໍຕ້ອງເບິ່ງກ່ອນວ່າດ້ານເທິງກັບດ້ານລຸ່ມນີ້ເນາະ ກຣາຟຝັ່ງໃດມີຫຼາຍກວ່າກັນ. ໃຫ້ລອງຫານເປັນເປີເຊັນເບິ່ງ. ຄັນເຮົາເບິ່ງດ້ວຍຕາເປົ່າເຫັນວ່າ ເອີຍ ຕັ້ງແຕ່ຈຸດນີ້ລົງມາເນາະ ມັນມີປະມານຢູ່ໜ້າຈະ 30 ຫຼື 30 ປາຍເປີເຊັນ. ຢູ່ເທິງນີ້ມີ 70 ເປີເຊັນ ສະແດງວ່າກຣາຟຢູ່ດ້ານເທິງຫຼາຍກວ່າ ຍັງບໍ່ສາມາດຫຼິ້ນເຊວໄດ້. ເຮົາຈະຫຼິ້ນເຊວໄດ້ກໍຕໍ່ເມື່ອເຮົາເຫັນວ່າ ເອີຍ ກຣາຟຢູ່ດ້ານລຸ່ມນີ້ມັນມີຫຼາຍກວ່າຢູ່ເທິງ. ຢູ່ເທິງມີສັກ 30 ເປີເຊັນ ຢູ່ລຸ່ມມີ 70 ເປີເຊັນ ແບບນີ້ໃຫ້ເຮົາຫຼິ້ນເຊວເນາະ ໃຫ້ເຮົາຫຼິ້ນເຊວ. ເຮົາກໍຈະເບິ່ງວ່າກຣາຟນີ້ຕ່ຳກວ່າລະ ຕ່ຳກວ່າລະເນາະ. ດຽວຈະໄປຍົກຕົວຢ່າງເຊວເນາະ ຈາກເຫດການເນາະ ທີ່ເຮົາຫຼິ້ນມາຊຸດນີ້ເນາະ ດຽວເຮົາລອງມາເບິ່ງເນາະ ລອງເບິ່ງ ຕັ້ງແຕ່ເຮົາເຂົ້າໄມ້ແລກເນາະ ຈົນໄມ້ສຸດທ້າຍເນາະ ໃຊ້ເວລາໄປເນາະ ປະມານເກືອບ 4 ຊົ່ວໂມງເນາະ ເຊິ່ງ 4 ຊົ່ວໂມງເຮົາໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຮົາໄດ້ຢູ່ແປດອໍເດີເນາະ. ດຽວເຮົາມາເບິ່ງວ່າເຮົາ SL ຈັກອໍເດີເນາະ. ອໍເດີທີ່ SL ຄືອໍເດີທີໜຶ່ງຢູ່ນີ້ເນາະ ອໍເດີທີສອງຢູ່ນີ້ ອໍເດີທີສາມເນາະ ອັນນີ້ເຫຼືອໜ້ອຍໜຶ່ງເນາະ. ອັນນີ້ເຮົາກໍຕ້ອງນັບວ່າເປັນ SL ເນາະ ແຕ່ວ່າໜ້າງານທຸກຄົນຈະໄປຍືດຫຍຸ່ນ ຫຼື ຊິໄປປັບໃຊ້ແບບໃດ ອັນນັ້ນກໍແລ້ວແຕ່ເນາະ. ອັນນີ້ເປັນແບບແຊເປັນໄອເດຍ ແລ້ວກໍເປັນທຣິກໃຫ້ແບບມືໃໝ່ເນາະ ເທຣດໄດ້ງ່າຍໆເລີຍເນາະ ບໍ່ຕ້ອງເບິ່ງຫຍັງຫຼາຍເນາະ. ກໍສະແດງວ່າແພ້ໄປນີ້ສາມໄມ້ເນາະ ສາມໄມ້ ຕິດລົບໄປສາມອໍເດີເນາະ ຕ້ອງໃສ່ລົບພ້ອມແດ່ເນາະ ລົບໄປສາມອໍເດີເນາະ. ບັດນີ້ອໍເດີທີ່ຊະນະເດ້ ໜຶ່ງ ສອງເນາະ ອັນນີ້ເຮົາບໍ່ນັບໄປສອງອໍເດີໃດ ເພາະຖ້າເຮົາເຂົ້າອໍເດີທຳອິດແລ້ວເນາະ ເຮົາກໍຕ້ອງລໍໃຫ້ກຣາຟມັນ SL ຫຼື TP ກ່ອນເນາະ TP ກ່ອນ. ເອີຍ ເຊິ່ງໄມ້ນີ້ SL ເດ້ເນາະ ໄມ້ນີ້ SL ເນາະທຸກຄົນເນາະ ໄມ້ນີ້ SL ເນາະ ກໍຖືວ່າ SL ໄປສີ່ເນາະ SL ໄປສີ່ອໍເດີ. ແລ້ວບັດນີ້ເຮົາ TP ໄປ ໜຶ່ງ ສອງ ສາມ ເນາະ ສີ່ TP ມາກໍສີ່ອໍເດີເນາະ ເຮົາບວກມາຢູ່ສີ່ອໍເດີເນາະ ເນາະ. ຈາກແຜນນີ້ເຮົາເທຣດມາກໍຄືລົບສີ່ເນາະ ບວກສີ່ເນາະ. ແຕ່ຖ້າໃຜທີ່ແບບ ເອີ້ນວ່າຊຳນານໃນຕະຫຼາດເນາະ ອາດຈະແບບປັບແຕ່ງ ຫຼືວ່າພິກແພງສະຖານະການໄດ້ໜ້ອຍໜຶ່ງ ວິນເຣດກໍຈະດີຂຶ້ນເດ້. ອັນນີ້ເທຣດແບບ ໃຫ້ແບບຄົນໃໝ່ໆທີ່ແບບບໍ່ຮູ້ຫຍັງເລີຍ ແລະ ເທຣດຕາມລະບົບນະ ອັນນີ້ເນາະ ອັນນີ້ເທຣດໃຫ້ເບິ່ງເນາະ ເພາະໂຕນີ້ອີກໜ້ອຍດຽວກໍ TP ລະເນາະ. ຄັນການໜ້າທຶນກໍຖືວ່າຖືກໜ້າທຶນເນາະ ກໍບໍ່ແມ່ນ SL ເນາະ ຫຼືວ່າໜ້າງານຕົວຈິງເຮົາອາດຈະຕັດສິນໃຈຄັດອອກເນາະ ອັນນີ້ກໍແລ້ວແຕ່ເນາະ ແລະ ທຸກໄມ້ກໍ 1 ຕໍ່ 2 ເນາະ. ສົມມຸດວ່າເຮົາອອກເນາະ ໄມ້ໜຶ່ງ 100 ຫຼຽນເນາະ ສີ່ໄມ້ເນາະ ກໍຄື 400 ຫຼຽນ ສີ່ໄມ້ກໍຄື 400 ຫຼຽນ ອັນນີ້ເຮົາຕິດລົບ 400 ຫຼຽນເນາະ. ແລ້ວບັດນີ້ເຮົາຊະນະນີ້ 1 ຕໍ່ 2 ຫັ້ນເນາະ ສັງເກດເບິ່ງພື້ນທີ່ມັນຫັ້ນເນາະ ພື້ນທີ່ຂາດທຶນມີໜ້ອຍເນາະ ພື້ນທີ່ກຳໄລມີຫຼາຍ. ອັນນີ້ແຫຼະຫຼັກການທີ່ແບບເທຣດເດີມືອາຊີບຫຼາຍຄົນໃຊ້ເນາະ. ຖ້າເຮົາໃຊ້ໄມ້ໜຶ່ງ 100 ຫຼຽນ ເຮົາກຳໄລກໍຕ້ອງເປັນສອງເນາະ ສອງ ສີ່ ແປດເນາະ ກໍ 800 ຫຼຽນເນາະ. ສະແດງວ່າເຮົາລົບໄປ 400 ຫຼຽນ ເຮົາບວກມາ 800 ຫຼຽນເນາະ ຈາກການເທຣດເຄິ່ງມື້ ຫຼືວ່າ 4 ຊົ່ວໂມງເນາະ 4 ຊົ່ວໂມງຂອງເຮົາ. ບັດນີ້ເຮົາມາບວກລົບຄູນຫານກັນເນາະ ເອົາ 400 ລົບ 800 ເຮົາກໍຈະເຫຼືອກຳໄລຢູ່ 400 ເນາະ. ເຫຼືອກຳໄລຢູ່ 400 ຈາກການເທຣດແປດອໍເດີຂອງເຮົາເນາະ. ແຕ່ຖ້າຜູ້ໃດແບບວ່າຄ່ອນຂ້າງຊຳນານໜ້ອຍໜຶ່ງເນາະ ກະອາດຈະມີວິນເຣດທີ່ຊະນະຫຼາຍຂຶ້ນ ອາດຈະຊະນະຫົກເສຍສອງແບບນີ້ເນາະ. ເຊິ່ງສ່ວນໃຫຍ່ນີ້ເທຣດເດີມືອາຊີບກະຊິຕິດລົບເປັນປະມານນັ້ນຢູ່ແລ້ວເນາະ. ອັນນີ້ກໍຄືຕົວຢ່າງເນາະ ຝັ່ງບາຍເນາະ. ບັດນີ້ເຮົາລອງມາເບິ່ງຕົວຢ່າງຝັ່ງເຊວເນາະ ມີບໍ່ຕົວຢ່າງຝັ່ງເຊວເນາະ? ເພາະວ່າກາຟຊ່ວງນີ້ນີ້ຄ່ອນຂ້າງເປັນຂາຂຶ້ນເນາະ. ສັງເກດດີໆເດີທຸກຄົນ ສັງເກດດີໆ ໃນຊ່ວງ ເຫັນບໍ່ ຊ່ວງທີ່ກາຟນີ້ມັນເນາະ ມັນບໍ່ຂຶ້ນແລ້ວກໍບໍ່ລົງຫັ້ນເນາະ ມັນຈະເປັນລັກສະນະນີ້ ແລ້ວກະແທ່ງທຽນກໍຈະຂຶ້ນທະລຸດ້ານເທິງ ທະລຸດ້ານລຸ່ມແບບນີ້ເນາະ. ເຮົາກໍຈະເຫັນແບບນີ້ ແລ້ວກະຢາກໃຫ້ທຸກຄົນເນາະ ໃຊ້ທາມໂຊນເຂົ້າມາໜ້ອຍໜຶ່ງເນາະ. ດຽວເຮົາລອງໃຊ້ທາມໂຊນເຂົ້າມາ. ໂຕນີ້ມັນບໍ່ບອກເນາະ ໂຕນີ້ ເພາະວ່າບາງຄັ້ງນີ້ມັນຢູ່ໃນຊ່ວງທີ່ແບບ ມັນຢູ່ຊ່ວງທີ່ກາງຄືນບໍ ຫຼືວ່າມັນຢູ່ຊ່ວງແບບວ່າເຮົານອນ ບາດນີ້ເຮົາອາດຈະບໍ່ໄດ້ເທຣດເນາະ. ສະນັ້ນນີ້ ໃນລະບົບນີ້ເນາະ ໃນລະບົບນີ້ແນະນຳໃຫ້ທຸກຄົນເທຣດເນາະ ຊ່ວງລອນດອນເນາະ ຫຼືວ່າຕະຫຼາດອັງກິດເປີດເນາະ ກັບຕະຫຼາດນິວຢອກເນາະ ເທົ່ານັ້ນເນາະ ເທົ່ານັ້ນເນາະ. ບໍ່ແນະນຳໃຫ້ທຸກຄົນເທຣດໃນຕະຫຼາດເນາະ ພວກເອເຊຍເນາະ ພວກຊິດນີ ໂຕກຽວ ພວກນີ້ເນາະ ເພາະວ່າໂດຍສະຖິຕິນີ້ມັນມັກແພ້ເນາະ. ເພາະວ່າຕະຫຼາດຊ່ວງເຊົ້ານີ້ມັນຄ່ອນຂ້າງແບບບໍ່ແລ່ນເປັນເທຣນ ໜຶ່ງ ສອງມາກໍຄືແບບກາຟນີ້ມັນມັກຂຶ້ນໆລົງໆເນາະ ມັນໄຊເວເນາະ ບໍ່ຄືຕອນສວຍເນາະ ຕອນສວຍໄປກໍໄປເລີຍເນາະ ເຮົາຈະເຫັນວ່າໄປແລ້ວກໍໄປເລີຍເນາະ. ຖ້າເຮົາໄດ້ໃນຊ່ວງຈັງຫວະນີ້ກໍຈະງາມເລີຍ. ດຽວເຮົາມາມາກໄວ້ເນາະ. ຊ່ວງສວຍເນາະ ເຮົາເຫັນລະ ເຮົາເຫັນກາຟແຕ່ດ້ານເທິງລະມາເນາະ ແລ້ວສັງເກດເບິ່ງເສັ້ນກ່ອນເນາະ. ເສັ້ນແຖວນີ້ນີ້ ໂອ້ຍ ຍັງຊື່ໆຢູ່ເນາະ ຍັງຊື່ໆຢູ່. ແລ້ວເຮົາຈະມາຫຼຽວເຫັນວ່າ ເສັ້ນແຖວນີ້ນີ້ມັນເລີ່ມນອນລົງລະເນາະ ມັນເລີ່ມປັກຫົວລົງລະ ຊິເວົ້າແບບນີ້ກໍໄດ້ເນາະ. ແລ້ວມາສັງເກດເບິ່ງກາຟດູ ເສັ້ນອີເມ 100 ຢູ່ໃສ? ຢູ່ນີ້ເນາະ ເສັ້ນສີບົວເນາະ. ແລ້ວບັດນີ້ເຮົາເຫັນກາຟຢູ່ລຸ່ມບໍ່? ຢູ່ລຸ່ມຊັດເຈນເນາະ. ໂຕນີ້ເດ ຕອນທີ່ມັນຊື່ໆ ກາຟມັນຈະຂຶ້ນໆລົງໆຫັ້ນເນາະ ລົງຂຶ້ນຂຶ້ນລົງຫັ້ນເນາະ ມັນຈະບໍ່ຊັດເຈນເນາະ. ເຮົາຕ້ອງລໍໃຫ້ມັນຊັດເຈນກ່ອນ ກໍຄືກາຟຢູ່ດ້ານລຸ່ມແບບນີ້ເນາະ ຢູ່ດ້ານລຸ່ມແບບນີ້ເນາະ. ເຮົາອາດຈະເລີ່ມເຂົ້າຕັ້ງແຕ່ນີ້ກໍໄດ້ ຫຼືຈະຖ້າຕະຫຼາດເປີດກໍອາດຈະໄດ້ເຂົ້າຢູ່ແຖວໆນີ້ເນາະ ແຖວໆນີ້. ມາລອງຂະຫຍາຍລະ ຝັ່ງເຊວເນາະ ເຊິ່ງຝັ່ງເຊວເນາະ ຖ້າເຮົາເລີ່ມເຂົ້າອໍເດີເນາະ ເຮົາເລີ່ມເຂົ້າອໍເດີຕອນທີ່ເຫັນກາຟລົງມາແບບນີ້ເນາະ ແລ້ວເຮົາອາດຈະຍັງບໍ່ເຫັນເສັ້ນນອນ ເຮົາອາດຈະເລີ່ມເຫັນເສັ້ນນອນລົງຊຸດນີ້ເນາະ ເລີ່ມຊັດເຈນແລ້ວເນາະ ເສັ້ນມັນເລີ່ມຄົດໂຕລົງ. ເຮົາອາດຈະເລີ່ມເທຣດຕອນທີ່ມັນຣີບາວຂຶ້ນໄປນີ້ກໍໄດ້ເນາະ. ກາຟຂຶ້ນໄປປຶບ ສິ່ງທີ່ເຮົາລໍຖ້າເນາະ ກໍຄືລໍຖ້າແທ່ງກັບໂຕເນາະ. ເຮົາເຫັນແທ່ງກັບໂຕບໍ່ເນາະ? ເຫັນແທ່ງກັບໂຕບໍ່ເນາະ? ຖ້າຜູ້ໃດຟັງແລ້ວບໍ່ເຂົ້າໃຈນີ້ ອາດຈະຕ້ອງໄປເບິ່ງເລື່ອງຂອງແທ່ງທຽນໃໝ່ເນາະ ເພາະວ່າມີສອນໄວ້ລຽບຮ້ອຍເນາະ ມີສອນໄວ້ລຽບຮ້ອຍເນາະ. ເຮົາອາດຈະລໍເນາະ ເຊິ່ງບາງຄັ້ງນີ້ເຮົາຕ້ອງເບິ່ງວອລຸ່ມໃຫ້ມັນຊັດເຈນ. ບາງເທື່ອແທ່ງນ້ອຍໆແບບນີ້ ມັນເປັນແທ່ງທຽນທີ່ບໍ່ມີວອລຸ່ມເນາະ ແລະ ຖ້າເຮົາຢາກໄດ້ວອລຸ່ມທີ່ຊັດເຈນ ເຮົາອາດຈະຕ້ອງເຂົ້າແທ່ງນີ້ ແດງໆໃຫຍ່ໆນີ້ເນາະ. ເຮົາຈະເຫັນເລີຍວ່າ ໂອ້ຍ ວອລຸ່ມເຊວນີ້ມາເຕັມໆລະ ໃນແທ່ງນີ້ເນາະ. ເຮົາກໍເຂົ້າແທ່ງນີ້ SL ກໍວາງເໜືອໄຮເນາະ ລ່າສຸດເລີຍ. TP ເດເນາະ TP ກໍນັບມາເລີຍ 1 ຕໍ່ 2 ເນາະ ກໍແບບນີ້ເນາະ. ແຕ່ຖ້າແບບມືໃໝ່ຍັງເບິ່ງບໍ່ອອກເນາະ ອາດຈະເຫັນວ່າແທ່ງແດງຊຸດນີ້ເນາະ ສາມາດກືນກິນແທ່ງຂຽວຕົວນີ້ ມັນກໍຖືກຕາມຫຼັກການເນາະ. ປິດແທ່ງປຶບ ເຮົາເຂົ້າທັນທີເນາະ. SL ກໍວາງຢູ່ເໜືອໄຮແບບນີ້ ເນາະ. TP ເດ TP ກະນັບລົງມາເລີຍ 1:2 ເນາະ ແບບນີ້. ຖືວ່າແບບນີ້ກະຖືວ່າສຳເລັດລຽບຮ້ອຍເນາະທຸກຄົນເນາະ. SL ວາງເໜືອ high ເນາະ. ກະປະມານນີ້ເນາະ ປະມານນີ້ເນາະ ປະມານນີ້. ກະຖືວ່າມາຮອດນີ້ປຶບ ກະ TP ລຽບຮ້ອຍລະເນາະ. TP ແລ້ວກະອາດຈະລໍໃໝ່ ໂດຍຫຼັກການດຽວກັນໄດ໋ເນາະ ຫຼັກການດຽວກັນ ກະຄືການ ເຮົາເຫັນອັນ EMA ມັນເລີ່ມປັກຫົວລົງລະເນາະ ເລີ່ມຕ່ຳລົງລະ. ບາດນີ້ເຮົາກະເລີ່ມມາໄລ່ໂຄງສ້າງເນາະ ເຮົາເລີ່ມມາໄລ່ໂຄງສ້າງເນາະ ແບບນີ້ເນາະ ໄລ່ໂຄງສ້າງ. ເຮົາກະລໍກຣາຟຣີບາວຂຶ້ນໄປເນາະ ຣີບາວຂຶ້ນໄປ ແລະ ຊຸດທີ່ມັນຣີບາວຂຶ້ນມາຊຸດນີ້ເນາະ ບາດນີ້ເຮົາຈະເລີ່ມເຫັນລະເນາະ ມາຮອດຂັ້ນຕອນສຳຄັນແລ້ວໄດ໋ເນາະ. ກຣາຟນີ້ຖືວ່າເລີ່ມຍາກຂຶ້ນແລ້ວ ຖ້າເຮົາແບບມືໃໝ່ເລີຍລະ ຈ້າໆເລີຍ ເຮົາອາດຈະຕີກຣາຟຍັງບໍ່ແຕກເທື່ອເນາະ. ເວລາທີ່ກຣາຟຂຶ້ນມາ ບາດນີ້ໃຫ້ສັງເກດ EMA 100 ເນາະ ແລ້ວໃຫ້ເບິ່ງເນາະ ບາງຄັ້ງມັນອາດຈະສະແລັບຂຶ້ນມາ ໃຫ້ເບິ່ງຢູ່ດ້ານລຸ່ມວ່າກຣາຟຝັ່ງໃດມີຫຼາຍມີໜ້ອຍ. ແຕ່ຖ້າເຮົາເບິ່ງ EMA 100 ເນາະ ເຮົາຈະເຫັນວ່າກຣາຟຢູ່ລຸ່ມຫຼາຍກວ່າ ເຮົາກະເລີຍເຂົ້າເຊລເນາະ. ຊຸດນີ້ຄືກັນ ເຮົາກະເຫັນວ່າກຣາຟຢູ່ລຸ່ມນີ້ມີຫຼາຍກວ່າ ຢູ່ເທິງນີ້ສະແລັບຂຶ້ນມາໜ້ອຍດຽວ. ບາດນີ້ເຮົາກະລໍ PA ກັບໂຕ. ຊຸດນີ້ ເຮີ້ຍ ດຶງໃສ່ ບາດນີ້ບໍ່ແມ່ນ engulfing ເນາະ ເຮົາກະຕ້ອງໄປເບິ່ງເດີ engulfing ເປັນແບບໃດ ກະຄືແທ່ງທຽນກືນກິນກັນເນາະ. ກະລໍໃໝ່ ເຮີ້ຍ ແທ່ງຂຽວຊຸດນີ້ມາແທ່ງນີ້ເນາະ ແທ່ງນີ້ເນາະ ເປັນ hammer ເນາະ ເປັນແບບຄ້ອນເນາະ. ບາງຄົນອາດຈະເອີ້ນ pin bar ເນາະ ມັນມີຫຼາຍຄຳສັບເນາະ ຫຼາຍສາດເນາະ ແຕ່ທີ່ເຮົາໃຊ້ກະຄືແທ່ງທຽນກືນກິນກັນເນາະ. ແທ່ງນີ້ຍັງກືນບໍ່ໄດ້ ລໍອີກແທ່ງໜຶ່ງເນາະ ແທ່ງນີ້ກືນໄດ້ລະ ປິດແທ່ງປຶບເຂົ້າເລີຍເນາະ. ແຕ່ຖ້າຜູ້ໃດທີ່ເທຣດມາດົນນີ້ ກະອາດຈະລໍມັນຫຍໍ້ຂຶ້ນມາຈັ່ງຄ່ອຍເຂົ້າເນາະ. ແຕ່ວ່າໃນລະບົບຄືປິດແທ່ງໃຫ້ເຂົ້າທັນທີເນາະ ແລ້ວກະນັບມາເລີຍເນາະ ນັບມາເລີຍ 1:2 1:2. ຫຼັງຈາກນັ້ນກະ TP ລະເນາະ. ເວລາທີ່ TP ແລ້ວເນາະ ເຮົາກະແຄ່ລໍແມ່ນບໍ່ ແຄ່ລໍກຣາຟເດ້ງຂຶ້ນມາເນາະ. ຄັນຊຸດນີ້ເຮົາເບິ່ງວ່າ ເອີຍ ບໍ່ເດ້ງ ແລ້ວກະຂຶ້ນມາບໍ່ສຳຜັດເນາະ ບໍ່ສຳຜັດເສັ້ນເນາະ ກະອາດຈະບໍ່ເຂົ້າກະໄດ້ເນາະ ບໍ່ເຂົ້າກະໄດ້ເນາະ. ລໍຊຸດນີ້ເນາະ ຂຶ້ນມາເນາະ ຊຸດນີ້ເຮົາເບິ່ງ ມັນກະຍັງບໍ່ຖືກເສັ້ນ ເຮົາກະຍັງບໍ່ເຂົ້າເນາະ. ຖ້າເຮົາເບິ່ງ ເອີຍ ສ່ຳນີ້ເຂົ້າໄດ້ບໍ່ ປິດແທ່ງ ຖ້າເຂົ້າໄດ້ກະເຂົ້າເນາະ. ຖ້າຍັງເບິ່ງບໍ່ຊັດເຈນ ເຮົາກະແຄ່ລໍເນາະ ລໍມັນຂຶ້ນມານີ້ຕ່ຳແລ້ວເນາະ ຕ່ຳແລ້ວ. ຊຸດນີ້ເນາະ ແທ່ງແດງ ຍັງບໍ່ສາມາດກືນກິນໄດ້ເນາະ ເຮົາກະບໍ່ເຂົ້າເນາະ ລໍເນາະ ລໍຢ່າງດຽວ ລໍຈົນ ເອີຍ ແທ່ງຂຽວມາລະ ແທ່ງນີ້ຍັງກືນບໍ່ໄດ້ ແທ່ງນີ້ປິດໄດ້ລະເນາະ ແທ່ງນີ້ເນາະ ແຕ່ກະຍັງມີໄສ້ຫຼາຍຢູ່ແບບນີ້. ຖ້າໄປອ່ານເລື່ອງຂອງວອລຸ່ມ ແລ້ວເຮົາເບິ່ງວ່າມັນຍັງມີໄສ້ຫຼາຍ ກະບໍ່ຟ້າວເຂົ້າ ເຂົ້າແທ່ງນີ້ກະໄດ້ເນາະ. SL ຢູ່ໃສ ເໜືອ high ເນາະ. TP ກະນັບເລີຍ 1:2. ອັນນີ້ເປັນ M1 ໄດ໋ນີ້ເນາະ ແຕ່ຖ້າໄປປະຍຸກໃຊ້ໃນ M5 win rate ກະຈະດີຂຶ້ນເນາະ. ຈະໃຊ້ໃນ M1 M2 ກະໄດ້ເນາະ ຂໍແຄ່ໃຊ້ຕາມລະບົບເນາະ. ບາດນີ້ເຮົາກະລໍເນາະ ລໍກຣາຟເດ້ງຂຶ້ນ ຖືວ່າເດ້ງຂຶ້ນແລ້ວເດ້. ບາດນີ້ເຮົາພໍ TP ແລ້ວເດ້ເນາະ ແຜນນີ້ເຮົາ TP ລະ. ຖ້າກຣາຟເດ້ງຂຶ້ນ ເຮົາກະເຂົ້າເນາະ ເຮົາກະເຂົ້າ. ບາດນີ້ເນາະ ເຮົາກະມາລໍແທ່ງນີ້ກືນບໍ່ໄດ້ເນາະ. ສັງເກດເບິ່ງແທ່ງຂຽວກັບແທ່ງແດງນີ້ ຍັງບໍ່ສາມາດກືນກິນໄດ້ເນາະ. ຜູ້ໃດມີຄຳຖາມນີ້ພິມມາໄວ້ຊ່ອງແຊັດກະໄດ້ ດຽວຈະໄປໄລ່ອ່ານ ແລ້ວກະຈະຕອບໃຫ້ເນາະ ຈະຕອບໃຫ້ເນາະ. ຕອນນີ້ກະຮອດ 8 ໂມງພໍດີແລ້ວເນາະທຸກຄົນເນາະ. ກຣາຟກະໜ້າຈະແລ່ນ ດຽວເຮົາຈະລອງຫາຈັງຫວະເຂົ້າເນາະ ລໍຈັງຫວະເຂົ້າເນາະ. ຕາມຈັງຫວະນີ້ ກຣາຟຂຶ້ນມາປຸບ ກືນກິນ ເຮົາກະບໍ່ເຂົ້າເນາະ ເຊິ່ງມັນກືນກິນໄດ້ແທ່ງນີ້ເນາະ ແດງນີ້ສາມາດກືນກິນແທ່ງນີ້ໄດ້ ປິດແທ່ງເຂົ້າທັນທີເນາະ. ແຕ່ຖ້າຜູ້ໃດມີຄວາມຮູ້ອາດຈະລໍຫຍໍ້ກະໄດ້ເນາະ ເຊິ່ງບາງແທ່ງມັນບໍ່ຫຍໍ້ໄດ໋ ເຮົາກະຕົກລົດເນາະ. ສະນັ້ນກະລອງປັບໃຊ້ ຫຼືວ່າໃຊ້ຕາມທີ່ເຮົາເຂົ້າໃຈໄປກ່ອນເນາະ. ມັນລົງມາກະ TP ເນາະ. TP ລາວເຮັດຈັ່ງໃດ? ກະລໍກາບເດ້ງເນາະ ບໍ່ມີຫຍັງເນາະ. ເຮົາຕ້ອງຕີໂຄງສ້າງເປັນໄດ໋. ກາບຣີບາວຂຶ້ນມາປຶບ ຕ່ຳແລ້ວບໍ່? ຕ່ຳແລ້ວມີແທ່ງທຽນກັບໂຕບໍ່? ຖ້າມີຕ້ອງໄດ້ເຂົ້າເດ້ເນາະ ເຖິງຈະ SL ລາວກໍໄປເຂົ້າຢູ່ເທິງອີກ. ເພາະໃນລະບົບນີ້ຈຸດເຂົ້າມີສອງຈຸດ ຈຸດຕ່ຳ EMA ເນາະ 20 ກັບ EMA 100 ເຂົ້ານີ້ເລີຍເນາະ. SL ກໍເໜືອໄຮເນາະ ເໜືອໄຮເນາະ ເໜືອໄຮ. ສະເປດກໍເລັກນ້ອຍເນາະ ເພື່ອສະເປດເລັກນ້ອຍເນາະ. ຫຼັງຈາກນັ້ນກໍລໍ TP ເນາະ TP ລາວກໍລໍກາບເດ້ງຂຶ້ນໄປເນາະ ເດ້ງຂຶ້ນໄປປຶບ ກືນແລ້ວບໍ່ແທ່ງນີ້? ມັນກືນຢູ່ ກືນໜ້ອຍດຽວເນາະ ແຕ່ກໍເຂົ້າໄດ້ເດ້. ຄັນແບບບາງຄົນນີ້ແຍກບໍ່ອອກເນາະ ເຮົາເບິ່ງວ່າແທ່ງຂຽວກັບແທ່ງແດງນະເນາະ ແທ່ງຂຽວກັບແທ່ງແດງນີ້ ຖ້າແທ່ງແດງກືນແທ່ງຂຽວໄດ້ກໍຄືເຂົ້າເນາະ. ແຕ່ຖ້າເປັນເທຣດເດີມືອາຊີບ ເຂົາຈະເບິ່ງວ່າມັນຍັງບໍ່ມີວອລຸ່ມ ແລະ ກາບກໍຖອດໄສ້ ເຂົາຈະລໍອີກແທ່ງໜຶ່ງແລ້ວເຂົ້າຢູ່ລຸ່ມນີ້ ເຖິງລາຄາອາດຈະບໍ່ງາມເທົ່າເຂົ້າແທ່ງເທິງກໍຕາມເນາະ. ກໍນັບໄປ 1 ຕໍ່ 2 ເນາະ. ສ່ວນໃຜຈະໃຊ້ 1 ຕໍ່ 1.5 ຫຼື 1 ຕໍ່ 3 ອັນນີ້ກໍລອງໄປປັບໃຊ້ເບິ່ງເນາະ. ແຕ່ວ່າສ່ວນໂຕນີ້ແນະນຳໃຫ້ໃຊ້ປະມານນີ້ເນາະ. TP ລຽບຮ້ອຍເນາະ ເນາະ. ຫຼັງຈາກ TP ກໍລໍກາບເດ້ງ ຕ່ຳເສັ້ນ EMA ແລ້ວບໍ່? ຍັງບໍ່ຕ່ຳເນາະ ຍັງບໍ່ຕ່ຳເນາະ. ຄັນເຮົາເບິ່ງຕ່ຳແລ້ວເຮົາກໍເຂົ້າໄດ້ເນາະ ບໍ່ແມ່ນວ່າຈະໂກງເດ້ເນາະ. ບັດນີ້ກືນບໍ່ແທ່ງນີ້? ເຮີ້ຍ ແບບພຽງກັນແມ່ນບໍ່? ຍັງບໍ່ກືນແມ່ນບໍ່? ກໍບໍ່ຟ້າວເຂົ້າເນາະ ເຂົ້າແທ່ງລຸ່ມນີ້ເນາະ. ເຮົາເຂົ້າຈັງຫວະທີ່ວອລຸ່ມມາເນາະ. ສ່ວນໂຕນີ້ມັກໃຊ້ແທ່ງທຽນນະ ເພາະວ່າຫຍັງ? ເພາະວ່າແທ່ງທຽນນີ້ມັນຄືການຕີກັນລະຫວ່າງຄົນບາຍ ແລະ ຄົນເຊວເນາະ. ສັງເກດແມ່ນເວລາທີ່ມັນເປີດເນາະ ເວລາທີ່ມັນຂຶ້ນໄປປິດຂຽວໄດ້ ສະແດງວ່າ ເຮີ້ຍ ຄົນຊື້ມີຫຼາຍກວ່າເນາະ ມັນກໍເລີຍເປັນສີຂຽວ. ຖ້າມັນເປັນສີແດງປຶບ ສະແດງວ່າຄົນຂາຍນີ້ມີຫຼາຍກວ່າເນາະ. ສະນັ້ນເຮົາຈະເອົາສອງແທ່ງເນາະ ແທ່ງຂຽວກັບແທ່ງແດງມາຄອມແພກັນ. ຖ້າແທ່ງໃດທີ່ສາມາດແບບມີວອລຸ່ມກືນກັນໄດ້ ເຮົາຈະເອົາແທ່ງນັ້ນເນາະ ເປັນທ່າເທຣດເນາະ. ແຕ່ບໍ່ແມ່ນເທຣດພຽວໆເດ້ ເຮົາຕ້ອງມີເຄື່ອງມື ແລະ ມີອຸປະກອນໃນການກອງເນາະ ເຊິ່ງເຮົາກໍໃຊ້ໂຄງສ້າງຕະຫຼາດເນາະ ບວກກັບເສັ້ນ EMA ໃນລະບົບນີ້ເນາະ ເຮົາກໍເທຣດເນາະ. ຫຼັງຈາກນັ້ນເດ້ ຫຼັງຈາກນັ້ນກາບເດ້ງຂຶ້ນມາເນາະ ຕ່ຳ EMA ແລ້ວບໍ່? ຍັງບໍ່ຕ່ຳ. ຂຶ້ນມາຕ່ຳແລ້ວເນາະ ແລ້ວເກີດແທ່ງກັບໂຕເນາະ ເຮົາກໍເຂົ້າຢູ່ຊຸດນີ້ເນາະ. TP ຢູ່ໃສ? 1 ຕໍ່ 2. ເວລາໄປແບັກເທສນີ້ຫ້າມໂກງຕົວເອງໄດ້ເນາະ ເຮົາຕ້ອງແບັກເທສຕາມສະຖິຕິໂຕຈິງໄດ້ເນາະ ໂຕຈິງໄດ້ເນາະ. ແລ້ວບາດນີ້ນີ້ ເຮົາມາສັງເກດເບິ່ງເນາະ ຊຸດນີ້ SL ໄປແລ້ວເນາະ ແລ້ວກາບຂຶ້ນໄປຕໍ່ເນາະ ແລ້ວມາເກີດຢູ່ຊຸດນີ້ອີກເນາະ ເຊິ່ງເຮົາບໍ່ຮູ້ດອກວ່າກາບມັນຈະຂຶ້ນໄປ ອັນນີ້ເຮົາກໍຕ້ອງໄດ້ເຂົ້າຕາມລະບົບເນາະ. ເຊິ່ງລະບົບເທຣດພວກນີ້ເຮົາຈະແພ້ຕອນທີ່ມັນປ່ຽນ ມັນລົງມາຊື່ໆ ແລ້ວມັນກັບຂຶ້ນໄປ ເຮົາຈະແພ້ຕອນທີ່ມັນກັບຂຶ້ນໄປ ເຮົາຕ້ອງຍອມຮັບຂໍ້ນີ້ເນາະ. ເຊິ່ງຖ້າເຮົາມີປະສົບການໃນຕະຫຼາດເນາະ ເຮົາກໍຕ້ອງເບິ່ງວ່າກາບນີ້ມັນໄປລົງໄກແລ້ວບໍ່ ມັນລົງໄກແລ້ວບໍ່ ຫຼືມັນຫາກະລົງ. ຖ້າມັນລົງໄກໄປແລ້ວ ມັນເກີດໄດເວີເຈນເນາະ ສະໂຕແບບນີ້ ເກີດໂອເວີໂຊແບບນີ້ ເຮົາອາດຈະເບກໄວ້ກ່ອນເນາະ. ແຕ່ຖ້າແບບ ອັນນີ້ເອົາແບບມືໃໝ່ເລີຍເນາະ ເຂົ້າໄປແລ້ວກໍແພ້ 1 ຕໍ່ 2 ເນາະ ກໍນັບແບບນີ້ ກໍແພ້ໄປເນາະ ແພ້ໄປ. ຫຼັງຈາກນັ້ນເນາະ ກາບຂຶ້ນໄປກໍຢຸດເນາະ ໄດ້ຢຸດເທຣດເນາະ ຢຸດເທຣດ. ເຊິ່ງຊຸດນີ້ເນາະ ເຮົາກໍມາໄລ່ເບິ່ງເນາະ ຕັ້ງແຕ່ເຮົາເທຣດມານີ້ ຕັ້ງແຕ່ອໍເດີແລກເນາະ ຈົນອໍເດີສຸດທ້າຍເນາະ ທີ່ເຮົາແພ້ເນາະ 4 ຊົ່ວໂມງເນາະ 4 ຊົ່ວໂມງປາຍເນາະ. ບັດນີ້ເຮົາໄດ້ເທຣດຈັກອໍເດີ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ ເກົ້າອໍເດີເນາະ ເກົ້າອໍເດີ. ບັດນີ້ເຮົາມາເບິ່ງອໍເດີທີ່ແພ້ເນາະ ສອງອໍເດີຢູ່ນີ້ເນາະ ພວກນີ້ ເຮີ້ຍ ຖືວ່າຊ່ວງນີ້ວິນເຣດດີເດ້ ແຕ່ມັນກໍຈະມີບາງຊ່ວງທີ່ແບບກາບມັນບໍ່ໄດ້ງາມແບບນີ້ ແລ້ວວິນເຣດ ໂອ້ໂຫ ໂຄດຕ່ຳ. ແຕ່ວ່າເຊື່ອບໍ່ວ່າ ຖ້າວິນເຣດຂອງເຮົາມີ 50% ຫຼື 40% ເຮົາກໍມີກຳໄລໃນຕະຫຼາດນີ້ ເນາະ ຖ້າເຮົາໃຊ້ 1 ຕໍ່ 2 ເດ້ ວິນເຣດ 40% ຍັງມີກຳໄລເນາະ ຍັງມີກຳໄລ. ເຮົາລົບໄປເນາະ ເຮົາລົບໄປສອງອໍເດີເນາະ ສອງອໍເດີ ສອງອໍເດີນີ້ກະ ສອງອໍເດີກະເປັນ 200 ເນາະທຸກຄົນເນາະ ໄມ້ລະ 100 ຫຼຽນເນາະ ສອງອໍເດີກະ 200 ຫຼຽນເນາະ. ບາດນີ້ເຮົາຊະນະເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຊະນະໄປເຈັດອໍເດີເນາະ ບວກມາເຈັດອໍເດີເນາະ ເຮົາບວກມາໄມ້ໜຶ່ງ 200 ຫຼຽນເນາະ ເຈັດສອງ 14 ເນາະ ໂອ້ໂຫ ໄດ້ມາ 1,400 ຫຼຽນເນາະ. ນີ້ກໍແລ້ວແຕ່ງົບແດ່ນີ້ເນາະ ບາງຄົນອາດຈະໃຊ້ໄມ້ລະ 10 ຫຼຽນ ໄມ້ລະ 5 ຫຼຽນເນາະ ບໍ່ເປັນຫຍັງເນາະ ເຮົາກໍເທຣດຕາມງົບທີ່ເຮົາມີເນາະ. ແລ້ວກະບາດນີ້ເຮົາມາບວກລົບຄູນຫານກັນເນາະ ເອົາໂຕທີ່ຂາດທຶນ 200 ຫຼຽນມາລົບໃຫ້ກັບກຳໄລ 1,400 ເນາະ ເຮົາຈະເຫຼືອກຳໄລສຸດທິຢູ່ທີ່ 1,200 ຫຼຽນເນາະ 1,200 ຫຼຽນເນາະ. ໃນໜ້າເທຣດນີ້ ສັງເກດເບິ່ງວ່າເມື່ອກີ້ເນາະ ຈະແພ້ສີ່ ຊະນະສີ່ເນາະ ລອບນີ້ເຮົາຈະຊະນະເຈັດ ເສຍສອງເນາະ ຖືວ່າວິນເຣດນີ້ປະມານ 70% 80% ເນາະ. ມັນກໍແລ້ວແຕ່ຊ່ວງ ບາງຊ່ວງວິນເຣດເຮົາອາດຈະມີແຕ່ 40% 30% ເນາະ ອັນນີ້ແລ້ວແຕ່ໜ້າງານຂອງກາບ ແລະ ການເບິ່ງຂອງເຮົາເນາະ. ຄັນເຮົາອ່ານໂຄງສ້າງ ແລ້ວກະອ່ານ EMA ເປັນເນາະ ໂອກາດເຮັດກຳໄລກໍມີຫຼາຍເນາະ. ສະນັ້ນຊ່ວງນີ້ກະຊະນະໄປ ຖືວ່າເປັນຊ່ວງກາບງາມເນາະ ຖ້າກາບບໍ່ງາມອາດຈະໄດ້ກຳໄລໜ້ອຍ ຫຼື ຂາດທຶນ ອັນນີ້ກໍມີເນາະ ອັນນີ້ກໍມີສ່ວນເນາະ. ແຕ່ຖ້າເຮົາເປັນເທຣດເດີທີ່ເປັນມືອາຊີບເນາະ ຫຼື ເຮົາມີຄວາມຮູ້ເນາະ ເຮົາສາມາດມາປະຍຸກໃຊ້ໄດ້ ແລະ ຈະເຮັດໃຫ້ວິນເຣດຂອງເຮົານີ້ຄ່ອນຂ້າງດີຂຶ້ນເນາະ. ອັນນີ້ກໍຄືລະບົບເທຣດແລກເນາະ ທີ່ມາແຊເນາະ. ດຽວເຮົາມີຄລິບຍ້ອນຫຼັງໃຫ້ເນາະ ສຳລັບຄົນທີ່ແບບເບິ່ງບໍ່ທັນເນາະ ກໍສາມາດເບິ່ງຄລິບຍ້ອນຫຼັງໄດ້. ດຽວເຮົາລອງມາເບິ່ງໜ້າງານເບິ່ງເນາະທຸກຄົນເນາະ ເຮົາລອງມາເບິ່ງໜ້າງານເນາະ. ຖ້າໜ້າງານປັດຈຸບັນນີ້ ເຮົາຈະເຫັນວ່າກາບນີ້ມັນເນາະ ຊຸດນີ້ຂຶ້ນລົງ ຂຶ້ນລົງເນາະ ບໍ່ຢືນເໜືອ EMA ແລ້ວກໍບໍ່ຕ່ຳກວ່າ EMA ແລ້ວສັງເກດເບິ່ງ EMA ນີ້ເນາະ ບໍ່ໄດ້ຕັ້ງຂຶ້ນ ແລ້ວກໍບໍ່ໄດ້ສັ່ນລົງເນາະ ມັນເປັນໄຊເວ ແບບນີ້ຄືບໍ່ຫຼິ້ນເລີຍເນາະ ບໍ່ຫຼິ້ນເລີຍ. ເຮົາກໍລໍໃຫ້ເນາະ ມັນຈະເລີ່ມຫັກຫົວຂຶ້ນຊຸດນີ້ເນາະ ເຮົາກໍຈະເລີ່ມເຫັນຊັດເຈນລະຊຸດນີ້ເນາະ ຫັກຫົວຂຶ້ນເນາະ. ບັດນີ້ເຮົາກໍມາໄລ່ເບິ່ງໂຄງສ້າງເດ້ເນາະ ຊຸດນີ້ຍັງບໍ່ນັບເນາະ ຊຸດນີ້ເນາະ ເພາະວ່າຫຍັງ ມັນຍັງຕ່ຳລົງຫັ້ນເນາະ ເຮົາກໍນັບຊຸດນີ້ເນາະ ຊຸດນີ້ ອາດຈະແບບນີ້ເນາະ ອາດຈະແບບນີ້ເນາະ ອາດຈະເປັນແບບນີ້ເນາະ. ຄັນເຮົາມາທັນນີ້ ເຮົາອາດຈະໄດ້ເຂົ້າຊຸດນີ້ແຫຼະ ຊຸດທີ່ກາບຫຍໍ້ລົງມາ ແຕ່ບໍ່ຕ່ຳ EMA ເນາະ ເລີ່ມຕ່ຳ EMA ນີ້ ຊຸດນີ້ເນາະ ຊຸດນີ້ເຮົາກໍຈະໄດ້ເຂົ້າຢູ່ແຖວໆນີ້ແຫຼະເນາະ ແຖວໆນີ້ ປິດປຶບເຂົ້າເນາະ. ແຕ່ວ່າສ່ວນໂຕເທຣດເດີມືອາຊີບ ເຮົາຈະລໍຫຍໍ້ເນາະ ເຮົາຈະລໍມັນຫຍໍ້ ບາງຄົນອາດຈະລໍຫຍໍ້ຫຼາຍ ຫຍໍ້ໜ້ອຍເນາະ ກໍແລ້ວແຕ່ເນາະ ກະຈະເປັນຈັງຫວະນີ້ເນາະ ກະນັບໄປປະມານ 1 ຕໍ່ 2 ເນາະ 1 ຕໍ່ 2 ເນາະ. ຖ້າມາທັນເມື່ອກີ້ກໍຈະເປັນແບບນີ້ເນາະ ກໍຈະເປັນໃນລັກສະນະນີ້ເນາະ ເກີດ PA ປຶບ ຄືເຂົ້າເນາະ ເຂົ້າ. ທີ່ຈິງມັນຕ່ຳແຕ່ນີ້ແລ້ວເນາະ ເຮົາອາດຈະໄດ້ເຂົ້າຕັ້ງແຕ່ຊຸດນີ້ເນາະ ຊຸດນີ້ ອາດຈະເປັນແບບນີ້ກໍໄດ້ເນາະ ເນາະ ກະ TP ລະ TP ລະ ບັດນີ້ເຮົາກໍແຄ່ລໍຫຍໍ້ເນາະ ລໍຫຍໍ້. ແລ້ວບັດນີ້ເຮົາລໍ ສິ່ງທີ່ເຮົາລໍກໍຄືລໍແທ່ງທຽນກັບໂຕເນາະ. ຄັນມື້ນີ້ກາບມັນງາມເນາະ ມັນເປັນໃຈເຮົາເນາະ ມັນກໍຈະເປັນພາບນີ້ເນາະ ຫຍໍ້ລົງມາ ຫຍໍ້ລົງມາບາຍເນາະ ເຮົາກໍຈະຊະນະ ຊະນະ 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 ມັນກໍຈະເປັນລັກສະນະແບບນີ້ເນາະ. ຖ້າກາບບໍ່ງາມເນາະ ມັນເປັນຊ່ວງໄຊເວເນາະ ມັນອາດຈະທະລຸລົງມາປຶບ ບັດນີ້ເຮົາກໍແພ້ໄປໄມ້ໜຶ່ງ ແລ້ວກໍບາຍຕໍ່ບໍ່ໄດ້ລະເນາະ. ຖ້າຕາມລະບົບນີ້ຄືບາຍຕໍ່ບໍ່ໄດ້ລະ ເຮົາຕ້ອງລໍເບິ່ງວ່າກາບນີ້ຈະຕ່ຳກວ່າແມ່ນ້ຳ ຕ່ຳກວ່າອັນນີ້ບໍ່ ຕ່ຳກວ່າ EMA ບໍ່. ຖ້າຕ່ຳກວ່າຫຍໍ້ຂຶ້ນມາ ເຮົາກໍເຊວເນາະ ຫຼືຖ້າບໍ່ຕ່ຳເດ ຖ້າບໍ່ຕ່ຳມັນຂຶ້ນໄປເນາະ ຢືນເໜືອ ຫຍໍ້ລົງມາ ເຮົາກໍບາຍຕໍ່ ບາດນີ້ເຮົາກໍລໍຫຼິ້ນຈັງຫວະແບບນີ້ເລື້ອຍໆເນາະ. ໂອເຄ ບັດນີ້ຜູ້ໃດມີຄຳຖາມເນາະ ຜູ້ໃດມີຄຳຖາມ ດຽວຈະເລີ່ມອ່ານເມັ້ນເນາະ ອ່ານເມັ້ນ. ຜູ້ໃດມີຄຳຖາມສາມາດຖາມໄດ້ເດ້. ເນາະ. ຕອນນີ້ຖ້າເກີດແທ່ງທຽນກືນກິນກັນ ຄືເຮົາເຂົ້າບາຍເນາະ ເຂົ້າບາຍ. ຖ້າບໍ່ເກີດເດ ກະປ່ອຍມັນເນາະ. ຄັນມັນຈະລົງມາຮອດໃສກະປ່ອຍມັນເລີຍເນາະ. ເຮົາຈະບໍ່ມີແບບເຂົ້າດັກເດ້ ເຮົາຈະບໍ່ມີແບບ ເອີຍ ເຂົ້າດັກ ວາງ SL ກ້ອງໂລ. ຖ້າເທຣດຕາມລະບົບນີ້ຕ້ອງຕາມເງື່ອນໄຂຂອງມັນເນາະ. ໜຶ່ງ ໂຄງສ້າງເຮົາໄດ້ລະ, ສອງ ມາເສັ້ນ EMA 100 ຢູ່ດ້ານລຸ່ມລະເນາະ, ກາຟຢືນເໜືອລະເນາະ, ເຮົາໄດ້ເງື່ອນໄຂຄົບໝົດລະເນາະ. ຕອນນີ້ເຮົາແຄ່ລໍແທ່ງທຽນກັບໂຕເທົ່ານັ້ນເນາະ. ຖ້າມັນບໍ່ກັບໂຕ ເຮົາກໍບໍ່ເຂົ້າເນາະ. ມື້ນີ້ຈະຄວບກັນເລີຍເດີທຸກຄົນເນາະ ມື້ນີ້ເນາະ ໄລຟເນາະ ການກຸສົນຂອງເຮົາເນາະ ມື້ສຸດທ້າຍເນາະ ເຮົາຈະຄວບກັນເລີຍ ກະຄືມີສອນໄປນຳເນາະ ແລ້ວກະອາດຈະມີຈັງຫວະເນາະ ພາເທຣດໄປນຳ ພາກົດໄປນຳເນາະ ໂດຍໃຊ້ລະບົບທີ່ເຮົາສອນນີ້ເລີຍເທຣດເນາະ ຄືສອນລະບົບນີ້ພາກົດພ້ອມເລີຍ. ດຽວວ່າງໆ ດຽວຈະພາທຸກຄົນມາເທຣດລະບົບນີ້ກັນເນາະ ປະມານແບບຊ່ວງສວຍໆເນາະ. ໂດຍປົກກະຕິແລ້ວຢູ່ທີ່ຄາເຟເທຣດເນາະ ຕອນສວຍນີ້ກໍຈະພາກັນເທຣດນີ້ ກະອາໄສແບບເທຣດສັ້ນເນາະ ເພາະເວລາຂອງເຮົາມີຈຳກັດ. ສົມມຸດວ່າມີຊົ່ວໂມງໜຶ່ງ ແລ້ວເຮົາໄປເບິ່ງ M15 ບາດນີ້ ເຊິ່ງ M15 ນີ້ມັນມີແຄ່ສີ່ແທ່ງ ສີ່ແທ່ງມັນກໍຄົບລະ 1 ຊົ່ວໂມງຫັ້ນເນາະ. ສະນັ້ນສີ່ແທ່ງນີ້ມັນບໍ່ມີເທຣດເຊັດອັບໃຫ້ເຮົາເຂົ້າເທຣດເນາະ ເຖິງເຮົາເຂົ້າ ເຮົາກໍຕ້ອງໄດ້ລໍອີກດົນຫັ້ນນະເນາະ. ສະນັ້ນເຮົາຈະຄ່ອນຂ້າງເທຣດ M5 M1 M2 M3 ເນາະ ກະຄ່ອນຂ້າງທີ່ຈະໄດ້ເນາະ ໄດ້ອັນອໍເດີທີ່ງາມ ແລ້ວກະ TP ໄວເນາະ ກໍຈະເປັນລະບົບນີ້ເນາະ. ແຕ່ຖ້າເບິ່ງ M5 ກະບໍ່ໄດ້ຂີ້ຮ້າຍເນາະ ບໍ່ໄດ້ຂີ້ຮ້າຍ ກະລອງຈັບເບິ່ງເນາະວ່າກາຟມັນຢືນເໜືອບໍ່ເນາະ. ຖ້າຢືນເໜືອແລ້ວມາເບິ່ງໂຄງສ້າງເດ ມີການເບຣກໄຮບໍ່ເນາະ. ຖ້າມີການເບຣກໄຮເນາະ ຫຍໍ້ມາອາດຈະຫາແທ່ງທຽນກັບໂຕແບບນີ້ກໍໄດ້ເນາະ. ນີ້ເກີດແທ່ງທຽນກັບໂຕລະເຂົ້າ ຈັ່ງຊີ້ກໍໄດ້ເນາະ ຈັ່ງຊີ້ກໍໄດ້. TP ກໍເບິ່ງໄປທີ່ 1 ຕໍ່ 2 ຄືເກົ່າເນາະ. TP ແລ້ວກໍລໍກາຟຫຍໍ້ເນາະ ແລ້ວກໍບາຍຂຶ້ນໄປອີກກໍໄດ້ເນາະ ກໍໄດ້ເນາະ ໄດ້ໝົດເລີຍເນາະ ແລ້ວແຕ່ເຮົາຊິປັບໃຊ້ເນາະ. ໂອເຄບໍ່? ຖ້າໂອເຄແລ້ວເນາະ ບໍ່ມີຄຳຖາມແລ້ວ ເຮົາຈະໄປຕໍ່ເນາະ. ມີຄຳຖາມຢູ່ເນາະ ໃຊ້ກັບຕະຫຼາດຊ່ວງໃດແດ່ເນາະ ກີ້ຟັງບໍ່ທັນ. ລະບົບນີ້ສົມມຸດເຮົາໃຊ້ຊ່ວງທີ່ມັນບໍ່ມີວອລຸ່ມເນາະ ຍົກຕົວຢ່າງເນາະ ສົມມຸດວ່າກາຟເນາະ ຊ່ວງ 11 12 ໂມງ 1 ໂມງກາງຄືນ ບາດນີ້ທອງຄຳມັນກໍຈະແລ່ນແບບນີ້ເນາະ ແລ່ນແບບນີ້ເນາະ. ເວລາທີ່ເຮົາເຂົ້າບາຍຂຶ້ນໄປປຶບ ມັນຈະຕູດລົງມາກິນ SL ຂອງເຮົາເນາະ ຫຼືແລ່ນບໍ່ໄປບໍ່ມາແບບນີ້ເນາະ. ສະນັ້ນເຮົາຈະຫາຊ່ວງທີ່ກາຟເນາະ ມັນກະຊາກ ກໍຄືມັນຂຶ້ນແບບນີ້ ອາດຈະລົງມາແບບນີ້ບໍ ຫຼືອາດຈະຂຶ້ນມາແລ້ວເປັນເທຣນບໍ ແບບນີ້ ເພື່ອເຂົ້າເທຣດເນາະ. ສະນັ້ນເທຣດຊ່ວງທີ່ມີວອລຸ່ມເນາະ ຊ່ວງທີ່ມີວອລຸ່ມເນາະ ຖ້າເປັນຊ່ວງເຊົ້າກໍອາດຈະປະມານ 8 ໂມງຫາ 10 ໂມງເນາະ. ຊ່ວງສວຍນີ້ກໍອາດຈະ 2 ໂມງຫາ 4 ໂມງເນາະ. ປົກກະຕິເທຣດຢູ່ນີ້ນີ້ 2 ໂມງຫາ 4 ໂມງ ແລ້ວຈະພາເຂົາເຈົ້າເທຣດລະບົບແບບນີ້ເດ້ເນາະ. ຖ້າຜູ້ໃດເຫັນໃນຕິກຕັອກກໍຈະເຫັນວ່າ ມີການມາແຊລະບົບເນາະ ແບບນີ້ ແຕ່ກໍບໍ່ໄດ້ສອນລະອຽດຕັ້ງແຕ່ຕົ້ນເນາະ. ອັນນີ້ເຮົາສອນແບບ 7 ມື້ເຕັມໆເລີຍເນາະ 7 ມື້ເຕັມໆເລີຍເນາະ. ກໍບໍ່ໄດ້ສອນລະອຽດຫຼາຍເນາະ ແຕ່ກໍມີແຊລະບົບເທຣດຄືກັນເນາະ. ແຕ່ກໍຄ່ອນຂ້າງໃຊ້ໄດ້ດີເດ້ ກໍພາກັນເຮັດກຳໄລເປັນລາຍມື້ໄປເລີຍເນາະ. ຊ່ວງແລງກໍອາດຈະເປັນ 8 ໂມງຫາ 10 ໂມງກາງຄືນເນາະ. ຊ່ວງແລງ ຕະຫຼາດເມກາເປີດປຶບ ກໍຄືເລີ່ມເຂົ້າລະເນາະ ເລີ່ມເຂົ້າເທຣດ. ອັນນີ້ລະບົບແລກເນາະ ຖ້າຜູ້ໃດຟັງບໍ່ທັນກໍອາດຈະຕ້ອງເນາະ ອາດຈະຕ້ອງກັບໄປເນາະ ເບິ່ງຄລິບຍ້ອນຫຼັງເນາະ ດຽວມີໃຫ້ເນາະ ດຽວສົ່ງໃນກຸ່ມເນາະ. ແຕ່ຖ້າຜູ້ໃດຍັງບໍ່ໄດ້ເຂົ້າກຸ່ມເນາະ ກະສາມາດເນາະ ຕິດຕໍ່ແອດມິນເນາະ ທັກມາຫາແອດມິນສ່ວນໂຕໄດ້ ແລ້ວກະຂໍເຂົ້າກຸ່ມເນາະ ຮຽນພື້ນຖານ ເຮົາຈະມີຄລິບຍ້ອນຫຼັງເນາະ ທັງ 7 ມື້ໃຫ້ເນາະ. ແຕ່ຖ້າຜູ້ໃດຮຽນແລ້ວເຂົ້າໃຈແລ້ວເນາະ ຢາກເທຣດແລ້ວບັດນີ້ເນາະ ຖ້າຍັງວິເຄາະບໍ່ເກັ່ງເນາະ ກະລອງເອົາລະບົບນີ້ໄປໃຊ້ເນາະ. ແຕ່ຖ້າໄປໃຊ້ແລ້ວຍັງຄິດວ່າຍັງບໍ່ໝັ້ນໃຈເນາະ ຍັງເທຣດດ້ວຍຕົນເອງບໍ່ໄດ້ ກະສາມາດຕິດຕໍ່ແອດມິນຄືເກົ່າເນາະ ເພື່ອເຂົ້າກຸ່ມຫຼັກຂອງເຮົາເນາະ. ເຊິ່ງກຸ່ມຫຼັກຂອງເຮົາກໍຈະມີເນາະ ອາຈານເນາະ ມີເທຣດເດີທີ່ມີປະສົບການເນາະ ຫຼາຍປີເນາະ ບາງຄົນກໍເທຣດມາ 3 ປີ 4 ປີເນາະ ເຮົາກໍຈະມີການແຈກສິກແນວເນາະ. ສິກແນວກໍຄືແບບ ມັນກໍຄືແບບເຮົາກົດເທຣດປົກກະຕິແຫຼະ. ສົມມຸດວ່າເຮົາບາຍເນາະ ຈັງຫວະນີ້ກາບງາມບາຍ ແລ້ວເຮົາກໍສົ່ງລົງກຸ່ມ ບາດນີ້ໃຫ້ສະມາຊິກເນາະໄດ້ເບິ່ງ. ບາງຄົນກໍເບິ່ງ ເອີຍ ແຜນຕົງກັນ ຢາກບາຍຄືກັນ ກໍເພີ່ມຄວາມໝັ້ນໃຈຕົວເອງຂຶ້ນເນາະ. ບາງຄົນເບິ່ງແລ້ວ ເອີຍ ເຮົາຍັງວິເຄາະບໍ່ເປັນ ວິເຄາະເອງນີ້ຂາດທຶນເວີຍ ເທຣດຕາມອາຈານກ່ອນ ບາດນີ້ກໍກົດບາຍໄປນຳເນາະ. ກໍມີຊ່ວງທີ່ແບບຂາດທຶນ ຊ່ວງກຳໄລ ກໍປົກກະຕິເນາະ ຂອງການເທຣດເນາະ ບໍ່ມີໃຜຫຼີກລ່ຽງໄດ້ເນາະ. ຕໍ່ມາເນາະ ຕໍ່ມາເນາະ ເຮົາຈະມາໃຊ້ເນາະ ລະບົບອີກລະບົບໜຶ່ງກໍງ່າຍຄືກັນເນາະ ເປັນການໃຊ້ເນາະ ເຄື່ອງມືເນາະ ເຊິ່ງບອກເລີຍວ່າເຄື່ອງມືນີ້ເນາະ ເປັນເຄື່ອງມືທີ່ໃຊ້ມາປະມານ 4 ປີລະເນາະ 4 ປີລະ. ໂອ້ໂຫ ໃຊ້ມາດົນໃດ໋ ແລ້ວກໍພັດທະນາມາເລື້ອຍໆເນາະ ສຳລັບເຄື່ອງມືໂຕນີ້ເນາະ ກໍຈະເປັນ Gold Sniper ແລ້ວກໍ Infinity Trade ເນາະ ສອງໂຕນີ້ເນາະ. ສຳລັບ ບໍ່ແມ່ນສອນລ້າໆເດ້ເນາະ ເຮົາຈະມີແຈກເຄື່ອງມືພ້ອມເນາະ. ຖ້າຜູ້ໃດຢາກຮັບເຄື່ອງມືເນາະ ຫຼັງຈາກຮຽນຈົບແລ້ວຮູ້ສຶກວ່າ ເອີຍ ຢາກໄດ້ໂຕນີ້ໄປໃຊ້ເນາະ ໂຕນີ້ກະສາມາດຕິດຕໍ່ແອດມິນໄດ້ເນາະ. ບໍ່ມີຄ່າໃຊ້ຈ່າຍເນາະ ບໍ່ໄດ້ຈ່າຍອີ່ຫຍັງເນາະ. ຕິດຕໍ່ແອດມິນ ແລ້ວກະລົງທະບຽນເນາະ ແລ້ວກະຮັບເຄື່ອງມືເລີຍເນາະ ຮັບເຄື່ອງມືເລີຍ. ດຽວເຮົາຈະລຶບອັນເກົ່າເນາະ. ເຄື່ອງມືໂຕນີ້ເນາະ ດຽວອະທິບາຍເປັນໂຕໄປກ່ອນເນາະ. ຄື Gold Sniper ເນາະ Gold Sniper ນີ້ມັນຈະໃຊ້ເທຣດເນາະ ຊ່ວງໄຊເວເນາະ. ໄຊເວນີ້ຈະມີສາມຊ່ວງເນາະ ໄຊເວອັບ ແບບນີ້ເນາະ ອັນນີ້ຄືໄຊເວອັບເດ້. ຄັນແບບເທຣນເດ້ ເທຣນກໍຈະເປັນແບບນີ້ ເຫັນເນາະ. ເວລາເກີດເທຣນກໍຈະເປັນແບບນີ້ ສັງເກດເບິ່ງ ໄຮບໍ່ມາໂອເວີແລັບກັນ ຫຼືວ່າບໍ່ລົງມາຣີເທສກັນເນາະ. ອັນນີ້ຈະລົງມາຣີເທສ ຂຶ້ນໄປບໍ່ໄກແລ້ວກໍລົງມາ. ອັນນີ້ຄືແບບໄຊເວເນາະ ເຊິ່ງທຸກຄົນຮຽນໄປແລ້ວເນາະ. ຖ້າຜູ້ໃດຮຽນແລ້ວລືມ ກັບໄປຮຽນຄລິບຍ້ອນຫຼັງເນາະ. ກໍຈະເປັນແບບນີ້ ຫຼືເປັນແບບໄຊເວປົກກະຕິກໍໄດ້ເນາະ ໄດ້ຄືກັນເນາະ ຫຼືຈະເປັນໄຊເວດາວກໍໄດ້ເນາະ. ໄຊເວດາວກໍໄດ້ເນາະ. ເຄື່ອງມືໂຕນີ້ມັນຈະເກັ່ງສາມຊ່ວງ ແລະ ມັນຈະເທຣດໄດ້ທັງບາຍ ແລະ ເຊລ. ເທຣດບາຍກໍໄດ້ ເທຣດເຊລກໍໄດ້ເນາະ. ສັງເກດວ່າຊຸດນີ້ເນາະ ເນາະ ເຮົາຈະສັງເກດວ່າ ເຮີ້ຍ ມັນບໍ່ໂອເວີແລັບກັນ ຫຼືວ່າບໍ່ລົງມາຣີເທສໄຮເນາະ ສະແດງວ່າເກີດເທຣນເນາະ ເກີດເທຣນເນາະ. ສະນັ້ນເຄື່ອງມືໂຕນີ້ເວລາທີ່ເຮົາໄປສວນມັກຈະແພ້ເນາະ. ດຽວເຮົາໄປຊອກແບບຈັງຫວະທີ່ມັນສາມາດເນາະ ຫຼິ້ນໄດ້ທັງບາຍທັງເຊລເນາະ ກໍອາດຈະເປັນຊ່ວງແບບນີ້ເນາະ ເນາະ ຂຶ້ນມີການໂອເວີແລັບກັນໄຮເນາະ ລົງມາຕ່ຳໄຮເດີມເນາະ ລົງມາຕ່ຳໄຮເດີມເນາະ. ເຊິ່ງໃນເງື່ອນໄຂເນາະ ຂອງເຄື່ອງມືໂຕນີ້ເນາະ ເຮົາຈະເຫັນວ່າມັນມີສັນຍານເກີດຂຶ້ນເນາະ ຄ່ອນຂ້າງຫຼາຍເນາະ. ເຊິ່ງຖ້າເຮົາໃຊ້ EA ຣັນເນາະ ແນ່ນອນພອດແຕກແນ່ນອນ ຄືຊົງແບບນີ້ເນາະ ຊົງແບບນີ້ພອດແຕກ. ບາງຊ່ວງມັນກໍໃຊ້ດີ ສັນຍານມັນກໍຈະແມ່ນໆແບບນີ້ເນາະ ມັນກໍມີເນາະ ສັນຍານແມ່ນໆກໍມີ ເຂົ້າປຶບລົງມາເນາະ ບວກໆເນາະ ກໍມີ. ແຕ່ບາງຊ່ວງມັນກໍເປັນແບບນີ້ເນາະ. ສະນັ້ນນີ້ເຮົາຈະມາກອງເນາະ ກໍຄືວິທີເທຣດກໍຄືບາຍເນາະ ໃຫ້ມັນເໜືອເສັ້ນແລກເນາະ ສອງເສັ້ນດ້ານເທິງເນາະ. ກາບທະລຸຂຶ້ນໄປປຶບ ເຊລ ຖ້າກາບທະລຸລົງມາປຶບ ບາຍເນາະ. ເຮົາກໍຈະຫຼິ້ນແບບນີ້ເນາະ ເຊິ່ງກາບຊຸດນີ້ມັນສ້າງໄຮໄວ້ ເຫັນບໍ່ ມັນລົງມາໂອເວີແລັບແບບນີ້ເນາະ ກໍສາມາດທີ່ຈະບາຍຂຶ້ນໄປເນາະ. ມັນມີສັນຍານເນາະ ເຮົາອາດຈະສາມາດເຊລລົງມາໄດ້. ເກີດສັນຍານບາຍຢູ່ເຄິ່ງກາງ ເຮົາບໍ່ເຂົ້າ ເຮົາຈະເຂົ້າແຕ່ຢູ່ລຸ່ມກັບຢູ່ເທິງເທົ່ານັ້ນເນາະ. ກໍຢູ່ລະຫວ່າງສອງເສັ້ນນີ້ແຫຼະ ສອງເສັ້ນ ສອງເສັ້ນເທິງກັບສອງເສັ້ນລຸ່ມແບບນີ້ເນາະ ຫຼືວ່າລົງມາຕ່ຳກວ່ານີ້ກໍໄດ້ເນາະ. ເກີດສັນຍານກໍຄືເຂົ້າເນາະ ເກີດສັນຍານເຊລກໍເຊລລົງມາ ເກີດສັນຍານບາຍກໍບາຍຂຶ້ນໄປເນາະ. ຊ່ວງແບບນີ້ຈະສາມາດຫຼິ້ນໄດ້ທັງບາຍທັງເຊລ. ແລ້ວຊ່ວງນີ້ປຶບ ຂຶ້ນປຶບ ລົງມາບໍ່ສຳຜັດກັນ ບໍ່ຣີເທສ ຈັງຫວະນີ້ຖ້າເຊລຈະເລີ່ມແພ້ລະ ແລ້ວມັນຈະມັກແຜ່ນຫຼືບໍ່ເນາະ. ຈັງຫວະນີ້ສ້າງໄຮແລ້ວ ມັນລົງມາຣີເທສເນາະ ຈັງຫວະນີ້ກໍສາມາດທີ່ຈະບາຍຂຶ້ນໄປໄດ້ເນາະ ເນາະ. ຫຼັກໆນີ້ເຄື່ອງມືໂຕນີ້ນີ້ມັນຈະໃຊ້ໃນຊ່ວງໄຊເວເນາະ ໄຊເວປົກກະຕິແບບນີ້ ທັງບາຍທັງເຊລກໍເຮັດກຳໄລໄດ້ດີເນາະ. ຊ່ວງໄຊເວດາວແບບນີ້ເນາະ ຊ່ວງລົງມາແບບນີ້ເນາະ ບາຍຂຶ້ນໄປກໍຊະນະເນາະ. ເກີດສັນຍານຢູ່ເຄິ່ງກາງເຮົາບໍ່ເຂົ້າເດ້ ເຮົາຈະເຂົ້າແຕ່ຢູ່ລຸ່ມກັບຢູ່ເທິງເທົ່ານັ້ນເນາະ. ເກີດສັນຍານຢູ່ນີ້ ບາຍຂຶ້ນໄປ, ເກີດສັນຍານເຊລ ເຊລລົງມາ, ເກີດສັນຍານຢູ່ນີ້ ເຂົ້າບໍ່? ບໍ່ເຂົ້າເນາະ. ເຮົາຕ້ອງໃຫ້ມັນເລີຍເສັ້ນແລກລົງມາເນາະ. ເກີດສັນຍານບາຍຂຶ້ນໄປ, ເກີດສັນຍານເຊລລົງມາ. ຊ່ວງນີ້ກໍຈະໄດ້ກຳໄລເນາະ ຊ່ວງນີ້ເນາະ. ທຸກເຄື່ອງມື ທຸກລະບົບເທຣດຈະມີຊ່ວງທີ່ເຮັດກຳໄລໄດ້ດີ ແລະ ຊ່ວງທີ່ເຮັດກຳໄລບໍ່ໄດ້ດີເນາະ. ຂຶ້ນກັບເຮົາເບິ່ງວ່າ ລະບົບເທຣດຂອງເຮົານີ້ເໝາະກັບສະພາວະຕະຫຼາດແບບໃດເນາະ. ຄັນເຮົາເປັນສາຍສວນເທຣນ ແລ້ວເຮົາໄປຫຼິ້ນຕອນທີ່ກາບມັນພຸ່ງຂຶ້ນໄປ ເຊລກະແພ້ ເຊລກະແພ້ ເຊລກະແພ້ເນາະ. ເຮົາກໍຕ້ອງຫຼິ້ນຕອນທີ່ມັນຂຶ້ນໆລົງໆເນາະ. ສະນັ້ນກໍຕ້ອງໄປກວດຈັບ ແລະ ກໍຄ່ອນຂ້າງແບບຊຳນານໃນການເບິ່ງໜ້ອຍໜຶ່ງເນາະ. ເຄື່ອງມືໂຕນີ້ກໍຈະໃຊ້ແບບນີ້ເນາະ ອະທິບາຍຄ່າວເນາະ. ອີກເຄື່ອງມືເນາະ ເຄື່ອງມືໂຕນີ້ຈະເປັນເຄື່ອງມືກອງເທຣນເນາະ ຄ້າຍໆຄືອີເມທີ່ເຮົາໃຊ້ເມື່ອກີ້ເນາະ ແຕ່ວ່າເຄື່ອງມືໂຕນີ້ນີ້ຈະມີຫຼາຍກວ່ານັ້ນເນາະ ເນາະ. ເວລາທີ່ກາບເນາະ ຕ່ຳກວ່າແມ່ນ້ຳເນາະ ມັນກໍຈະມີແຕ່ສັນຍານຊັອດ ກໍຄືເຊລຢ່າງດຽວເນາະ. ເຊິ່ງເງື່ອນໄຂກໍຄືເກົ່າເນາະ ເຮົາຈະເຊລຕອນທີ່ມັນມາໃກ້ ລະຫວ່າງ SL ເໜືອແມ່ນ້ຳເນາະ. ຕອນທີ່ມັນຢູ່ໄກເນາະ ແມ່ນ້ຳເຮົາບໍ່ເຂົ້າ ເພາະທຸກຄັ້ງມັນກໍຈະຂຶ້ນມາສຳຜັດແມ່ນ້ຳສະເໝີເນາະ. ມັນມາໃກ້ໆແລ້ວຈຶ່ງເຂົ້າ ແບບນີ້ເນາະ. ເວລາທີ່ມັນຢືນເໜືອແບບນີ້ ເຮົາກໍຫຼິ້ນໜ້າບາຍເນາະ. ແຕ່ວ່າເວລາທີ່ກາບມັນພຸ່ງຂຶ້ນໄປເນາະ ທະລຸແມ່ນ້ຳ ແລ້ວກໍລົງມາ ຂຶ້ນໆລົງໆແບບນີ້ ຕອນນີ້ຄືເຮົາບໍ່ເຂົ້າເທຣດເນາະ ຕອນນີ້ຄືບໍ່ເຂົ້າເທຣດເລີຍ ຂຶ້ນໆລົງໆ ລົງຂຶ້ນໆບໍ່ເຂົ້າເນາະ. ເຮົາລໍຈັງຫວະທີ່ມັນສາມາດຢືນເໜືອໄດ້ເນາະ ຢືນເໜືອໄດ້ເຮົາຈຶ່ງເຂົ້າເນາະ. ເຊິ່ງເຄື່ອງມືໂຕນີ້ເວລາທີ່ເກີດເທຣນນີ້ເຮັດກຳໄລໄດ້ດີເລີຍເນາະ. ບາຍຂຶ້ນໄປປຶບ ກຳໄລ ລໍຖ້າມັນຫຍໍ້ ບາຍອີກ ລໍຖ້າມັນຫຍໍ້ເນາະ. SL ກໍວາງໃສ່ ວາງຕ່ຳກວ່າແມ່ນ້ຳເນາະ ຕ່ຳກວ່າແມ່ນ້ຳເນາະ ກໍບາຍຂຶ້ນໄປແບບນີ້ເລື້ອຍໆເນາະ ເລື້ອຍໆ. ປະມານນີ້ເນາະ ສຳລັບສອງເຄື່ອງມືເນາະ. ວິທີໃຊ້ງານກໍຈະປະມານນີ້ ເວລາທີ່ຄົນຢາກຫຼິ້ນຣັນເທຣນ ກໍຈະໃຊ້ Infinity Trade ຄົນທີ່ມັກເທຣດສັ້ນ ເທຣດບາຍ ເທຣດເຊລ ເທຣດ Gold Sniper ເນາະ. ແຕ່ວ່າຖ້າເຮົາໃຊ້ສອງໂຕເນາະ ມາຄໍແລັບກັນ ຫຼືວ່າມາໃຊ້ຮ່ວມກັນເນາະ ອັນນີ້ແຫຼະມັນຈະກາຍເປັນແບບຈຸດເຂົ້າເທຣດເນາະທີ່ດີ ແລ້ວກະເວເລັດທີ່ດີ. ເຊິ່ງປັດຈຸບັນນະກະແນະນຳໃຫ້ໃຊ້ຄູ່ກັນ ເພາະວ່າຕະຫຼາດນີ້ມັນບໍ່ໄດ້ງ່າຍຄືແຕ່ກີ້ເນາະ. ແຕ່ຖ້າຜູ້ໃດຕິດຕາມມາເຫັນ Gold Sniper ຕັ້ງແຕ່ປີສອງປີຫຼັງ ເຮັດກຳໄລໄດ້ໂຄດດີເລີຍເນາະ. ແຕ່ວ່າມາຊ່ວງນີ້ນີ້ Gold Sniper ນີ້ ຖ້າເຮົາກອງເທຣນບໍ່ດີ ແລ້ວເຮົາບໍ່ເບິ່ງຫັ້ນນະ ເຮົາອ່ານບໍ່ເປັນ ເຮົາເຫັນສັນຍານແລ້ວເຂົ້າ ມັນຈະມັກແພ້ ເພາະວ່າມັນເປັນຂາຂຶ້ນແລ້ວມັນແຮງເນາະ. ອີກຢ່າງໜຶ່ງເນາະ ໂອ້ ລືມບອກເນາະ ດ້ານລຸ່ມເນາະ ດ້ານລຸ່ມຄືໂມເມັນຕັມເນາະ ທີ່ເຮົາຈະເບິ່ງທິດທາງຂອງກາບເນາະ. ຖ້າມັນມີສີຂຽວແບບນີ້ ເຮົາເນັ້ນຝັ່ງບາຍເນາະ. ດຽວມາເບິ່ງປັດຈຸບັນກໍໄດ້ເນາະ. ຖ້າມັນເປັນສີຂຽວແບບນີ້ເນາະ ໃຫ້ເຮົາເນັ້ນຝັ່ງບາຍເລີຍເນາະ. ເຮົາກໍລໍແຄ່ກາບຢືນເໜືອແມ່ນ້ຳແບບນີ້ເນາະ ກາບຫຍໍ້ລົງມາແລ້ວເຂົ້າສັນຍານເນາະ ເລີຍເສັ້ນແລກມາປຶບເນາະ ເຂົ້າສັນຍານຂອງ Gold Sniper ເນາະ. ເຊິ່ງສັນຍານຂອງ Infinity ມັນຈະເປັນລອງກັບຊັອດ ສັນຍານຂອງ Gold Sniper ມັນຈະເປັນບາຍກັບເຊລເນາະ. ເນາະ ມັນກໍຈະເປັນແບບນີ້ເນາະ ກາບຢືນເໜືອແມ່ນ້ຳປຶບ ເບິ່ງໂຕນີ້ ເອີຍ ຝັ່ງບາຍໄດ້ປຽບ ຫຼິ້ນຝັ່ງບາຍເທົ່ານັ້ນເນາະທຸກຄົນ. ຖ້າເອົາສອງເຄື່ອງມືນີ້ມາໃຊ້ ເຮົາກໍຕ້ອງມາອ່ານເບິ່ງເນາະ ຕ້ອງມາອ່ານເບິ່ງ ເຮີ້ຍ ຖ້າອັນນີ້ມັນຂຽວເນາະ ຫຼືມັນແດງອັນດຽວແບບນີ້ເນາະ ກະຫຼິ້ນເນາະ. ແຕ່ຖ້າມັນແດງເບິດແບບນີ້ ເຮົາກໍຫຼິ້ນຝັ່ງເຊລ ໂດຍເບິ່ງເງື່ອນໄຂເນາະ. ກໍລະນີແບບນີ້ເນາະ ກາບຢືນເໜືອແມ່ນ້ຳເນາະ ເຮົາມາເບິ່ງໂຕໂມເມັນຕັມກະຂຽວເນາະ ເຮົາກໍລໍກາບນີ້ຫຍໍ້ລົງມາເນາະ. ມັນເກີດສັນຍານເທົ່ານີ້ເຂົ້າບໍ່? ບໍ່ເຂົ້າ ບໍ່ເຂົ້າເນາະ ຈົນມັນຕ່ຳກວ່າເສັ້ນແລກເນາະ ກໍຄືເຂົ້າອໍເດີ ເນາະ ເຂົ້າອໍເດີ SL 500 ຈຸດບໍ ຫຼືຕ່ຳກວ່າເສັ້ນທີສອງເນາະ. ສົມມຸດວ່າເຂົ້າຢູ່ນີ້ປຶບເນາະ SL ຂອງເຮົາກໍຕ່ຳກວ່າເສັ້ນທີສອງ ເພື່ອສະເປດເລັກນ້ອຍເນາະ ບໍ່ຕ້ອງຄິດທີ່ SL ເນາະ. ຖ້າຖືກ SL ແລ້ວກາບຂຶ້ນ ໂອ້ ມັນຈະເຈັບປວດເດ້ ມັນຈະເຈັບປວດເດ້ເນາະ. TP ຂອງເຮົາເນາະ ແນະນຳທີ່ເສັ້ນທີສອງເນາະ ຂອງແບນ. ອັນນີ້ມັນຈະມີລະບົບທີ່ຊັດເຈນເດ້ເນາະ. ເຮົາເຂົ້າເສັ້ນທີໜຶ່ງເນາະ ເຮົາເຂົ້າຢູ່ເສັ້ນທີໜຶ່ງເນາະ ແລ້ວຕັ້ງ SL ຢູ່ກ້ອງເສັ້ນທີສອງ ສ່ວນ TP ຂອງເຮົາກໍຢູ່ເສັ້ນທີສອງເນາະ ກໍໄດ້ R ຢູ່ 1 ຕໍ່ 2.5 ເນາະ 1 ຕໍ່ 2.5. ແລ້ວບັດນີ້ກາບລົງມາເນາະ ກາບຂຶ້ນໄປກ່ອນເນາະ ກາບຂຶ້ນໄປ TP ຮຽບຮ້ອຍລະເນາະ. ແຕ່ຖ້າຜູ້ໃດແບບເກັ່ງເນາະ ຢາກປັບໄຊອີກກະ ອັນນັ້ນກະແລ້ວແຕ່ເນາະ ຈະເອົາ R 1 ຕໍ່ 4 1 ຕໍ່ 5 ກໍວ່າກັນໄປເນາະ. ກາບຂຶ້ນໄປລໍຫຍໍ້ເນາະ ເກີດສັນຍານເຂົ້າບໍ່? ຍັງບໍ່ເຂົ້າ ບໍ່ຄົບເງື່ອນໄຂເນາະ. ເຮົາຕ້ອງລໍໃຫ້ມັນຕ່ຳເສັ້ນແລກກ່ອນ ມັນຍັງບໍ່ຕ່ຳຫັ້ນເນາະ. ລົງມາໂຕນີ້ຕ່ຳແລ້ວບໍ່? ເກີດສັນຍານຢູ່ນີ້ ເຮົາບໍ່ເບິ່ງຢູ່ສັນຍານເດ້ ເຮົາເບິ່ງກາບເດ້ ກາບມັນຢູ່ເທິງນີ້ ມັນເກີດສັນຍານຢູ່ລຸ່ມເນາະ ຍັງບໍ່ຮອດແມ່ນບໍ່? ລົງມາປຶບ ລົງມາຕ່ຳກ່ອນລະບໍ່? ຕ່ຳກ່ອນແລ້ວ ເກີດສັນຍານລະບໍ່? ເກີດສັນຍານເຂົ້າເນາະ ຈັງຫວະນີ້ເຮົາກໍເຂົ້າເນາະ ເກີດສັນຍານປັ້ງເນາະ ເຂົ້າເລີຍເນາະ ຫຼືຈະລໍມັນເກີດແທ່ງຂຽວກ່ອນກໍດີເນາະ ກໍດີເນາະ. ແລ້ວກະວາງ SL ຢູ່ຕ່ຳກວ່າເສັ້ນທີສອງເນາະ ເຮົາເບິ່ງເລີຍ ເຮົາເຫັນເສັ້ນທີສອງຢູ່ນີ້ ເຮົາວາງຕ່ຳກວ່າ ແລ້ວກະຈົບເນາະ. ຫຼືເຫັນໄສ້ທຽນຢູ່ແບບນີ້ ວາງຕ່ຳກວ່າໄສ້ທຽນ ຫຼືວ່າ PA Price Action ທີ່ເຮົາຮຽນມາເນາະ ກໍດີເນາະ. ອັນນີ້ຄືຂໍ້ດີຂອງການແບບມີຄວາມຮູ້ເນາະ ເຮົາກໍສາມາດປັບໜ້ອຍໜຶ່ງ ຍືດຫຍຸ່ນໜ້ອຍໜຶ່ງເນາະ. TP ຂອງເຮົາຢູ່ໃສ? ຢູ່ເສັ້ນທີສອງແບບນີ້ 1 ຕໍ່ 3.6 ເນາະ. ກາບມັນຂຶ້ນມາປຶບ ໄດ້ເທົ່າໃດ? ໄດ້ແຕ່ 1 ຕໍ່ 2 ເນາະ. ຖ້າບໍ່ກັນໜ້າທຶນໄມ້ນີ້ກະຕ້ອງຖືກ SL ແລ້ວລະເນາະ ຖືກ SL. ແລ້ວບັດນີ້ຕ່ຳເສັ້ນທີສອງ ເກີດສັນຍານອີກ ລອບສອງກໍເຂົ້າອີກຈັງຫວະໜຶ່ງເນາະ ເພາະວ່າມັນຍັງຂຽວຢູ່ເນາະ ມັນຍັງຂຽວຢູ່. ແລະກາບຢູ່ດ້ານເທິງກໍຫຼາຍກວ່າ ກາບສະແລັບລົງມາໜ້ອຍດຽວເນາະ ເຮົາກໍເຂົ້າເນາະ. ເກີດສັນຍານຢູ່ນີ້ປຶບ ເຂົ້າເລີຍເນາະ. ທີ່ຈິງມັນເກີດຢູ່ແທ່ງນີ້ເດ້ ປິດແທ່ງປຶບ ເກີດສັນຍານເລີຍເນາະ ຫຼືເຮົາຈະລໍໃຫ້ມັນເກີດແທ່ງຂຽວກ່ອນກໍໄດ້ເນາະ. SL ຂອງເຮົາກໍຕ່ຳກວ່າເສັ້ນທີສອງເນາະ ໂຕນີ້ ເຮົາເຫັນເສັ້ນຢູ່ນີ້ປຶບ ຕ່ຳກວ່າ TP ກໍອາດຈະຢູ່ເສັ້ນທີສອງແບບນີ້ເນາະ ກໍ TP ໄປແລ້ວເນາະ. ແຕ່ຖ້າຜູ້ໃດຢາກປັບໄຊເນາະ ຢາກຕັ້ງ TP ຫຼາຍຂຶ້ນ ອັນນີ້ກໍແລ້ວແຕ່ເນາະ ແລ້ວແຕ່ເຮົາມີຄວາມສາມາດເນາະ ເຮົາກໍສາມາດໄປປັບໄຊເນາະ ໄດ້ເລີຍເນາະ. ເນາະ ກໍຈະເທຣດປະມານນີ້ເນາະ. ມື້ນີ້ນີ້ບໍ່ລໍຫຍັງຫຼາຍເນາະ ລໍກາບນີ້ລົງມາແລ້ວເກີດສັນຍານເນາະ ກໍເຂົ້າບາຍຂຶ້ນ ແບບນີ້ເນາະ ເກີດສັນຍານເນາະ SL ກໍຕ່ຳກວ່າເສັ້ນທີສອງແບບນີ້ເນາະ TP ກໍວາງຢູ່ແຖວໆນີ້ ສົມມຸດເນາະ ສັນຍານອາດຈະເກີດຢູ່ແຖວໆນີ້ ເພາະຕ່ຳເສັ້ນແລກເດ້ເນາະ ກໍເລີຍໄດ້ລະເນາະ ສ່ຳນີ້ກໍໄດ້ລະ 1 ຕໍ່ 2 ເນາະ 1 ຕໍ່ 2 ກວ່າລະເນາະ. ວິທີເອົາມາຄໍແລັບກັນກໍຈະປະມານນີ້ເນາະ ປະມານນີ້ເນາະ. ດຽວເຮົາລອງໄປຣີເພເບິ່ງເນາະ. ຊ່ວງນີ້ເຮົາບໍ່ເຮັດຫຍັງ ເພາະວ່າກາບມັນຂຶ້ນໆລົງໆ ລົງໆຂຶ້ນໆເນາະ. ແຕ່ຖ້າເປັນຊ່ວງນີ້ເນາະ ທີ່ກາບມັນລົງມາເນາະ ລົບກ່ອນເນາະ. ຊ່ວງນີ້ທີ່ມັນລົງມາ ມັນກໍຈະແດງເນາະ. ດຽວເຮົາຣີເພກໍໄດ້ເນາະ ບໍ່ເປັນຫຍັງເນາະ. ເນາະ ຫຼັງຈາກທີ່ມັນຂຶ້ນໄປເນາະ ມັນຂຶ້ນໄປເນາະ ມັນຈົບເນາະ ຈຸດຈົບສຸດທີ່ເຮົາເຂົ້າລະ ເຂົ້າເສັ້ນແລກໄປ TP ເສັ້ນທີສອງເນາະ. ຫຼັງຈາກມັນຈົບແລ້ວປຶບນີ້ ກາບມັນລົງມາຕ່ຳກວ່າແມ່ນ້ຳລະ ເຮົາຈະບໍ່ໄດ້ບາຍແລ້ວເດ້ເນາະ. ຊຸດນີ້ກາບຍັງຢືນເໜືອແມ່ນ້ຳເນາະ ຊຸດນີ້ລົງມາສະແລັບໜ້ອຍດຽວ ແຕ່ກາບຢູ່ດ້ານເທິງກໍຍັງບໍ່ຫຼາຍເນາະ. ແຕ່ຊຸດນີ້ຢຸດລະເນາະ ຢຸດລະ ໂມເມັນຕັມກໍຊິເລີ່ມມີການປ່ຽນແປງເນາະ. ກາບເນາະ ກາບກໍຖືວ່າຍັງຕ່ຳກວ່າແມ່ນ້ຳ ແລ້ວກໍເສຍໂຄງສ້າງລະເນາະ ຊຸດນີ້ ເນາະ. ສັງເກດເບິ່ງກາບ ມັນເລີ່ມເສຍໂຄງສ້າງຕັ້ງແຕ່ຊຸດນີ້ ທີ່ມີການເບຣກຊຸດນີ້ລະເນາະ ແຕ່ວ່າໂມເມັນຕັມຍັງບໍ່ມາ. ເຊິ່ງຖ້າຜູ້ໃດເອົາໄປໃຊ້ເນາະ ອັນນີ້ມີຄລິບສອນລະອຽດຢູ່ແລ້ວເນາະ. ເຮົາຈະໃຊ້ M15 M30 H1 ສ່ວນ H4 ນີ້ຈະເປັນສາຍສະວິງເທຣດ ເຮົາຈະຕັດອອກ ເຮົາຈະເອົາແຄ່ສາມໂຕ ແລະ ເບິ່ງສອງໃນສາມເນາະ. ຊຸດນີ້ມັນຍັງບໍ່ມາ ເຮົາກະອາດຈະບໍ່ຟ້າວເທຣດກໍໄດ້ເນາະ ແຕ່ຖ້າຜູ້ໃດມີຄວາມຮູ້ນີ້ ເບິ່ງໂຄງສ້າງ ເຮົາເຫັນລະ ກາບຕ່ຳກວ່າແມ່ນ້ຳ ບາດນີ້ມັນເດ້ງຂຶ້ນມາ ເຮົາສາມາດເຊວໄດ້ເນາະ ຊຸດນີ້ ເຮົາກໍສາມາດເຊວໄດ້ເນາະ. SL ກໍອາດຈະວາງຢູ່ເສັ້ນທີສອງແບບນີ້ TP ວາງຢູ່ເສັ້ນທີໜຶ່ງແບບນີ້ກໍໄດ້ເນາະ. ທີ່ຈິງໄດ້ເຂົ້າຕັ້ງແຕ່ຢູ່ດ້ານເທິງລະເນາະ ທີ່ເກີດແບບນີ້ເນາະ ກໍອາດຈະປະມານນີ້ເນາະ. ແຕ່ຖ້າເຮົາຍັງບໍ່ໝັ້ນໃຈເນາະ ເຮົາຢາກເທຣດຕາມລະບົບ ເຮົາກໍລໍເນາະ ເຮົາກໍລໍໃຫ້ສອງໃນສາມເນາະ. ຕອນນີ້ M15 M30 ເປັນສີແດງລະ H1 ເປັນສີຂຽວ ເພາະເຮົາຕັດ H4 ອອກ ເຮົາເປັນເດເທຣດເນາະ. ຖ້າເປັນສະວິງເທຣດ ເທຣດເປັນລາຍອາທິດນີ້ H4 ຈຶ່ງເໝາະແກ່ການໃຊ້ເນາະ. ແດງສອງ ຂຽວໜຶ່ງ ໂມເມັນຕັມມາລະ. ສິ່ງທີ່ເຮົາລໍກໍຄືເຮົາລໍໃຫ້ມັນຂຶ້ນໄປທະລຸເສັ້ນທີໜຶ່ງ ແລ້ວເກີດສັນຍານ ແລ້ວເຮົາຈະເຂົ້າທັນທີ. ເນາະ ຕຳເສັ້ນທີໜຶ່ງແລ້ວ ແລ້ວເກີດສັນຍານເນາະ ເຮົາກໍເຂົ້າທັນທີເນາະ. ແລ້ວ SL ຂອງເຮົາກໍວາງຢູ່ເໜືອເນາະ ເໜືອເສັ້ນເນາະ ເໜືອເສັ້ນທີສອງເນາະ. TP ຂອງເຮົາກໍຢູ່ນີ້ເນາະ ກໍຈະເປັນແບບນີ້ເນາະ ກໍຈະໄດ້ແບບນີ້ເນາະ. ແຕ່ຖ້າຜູ້ໃດມີຄວາມຮູ້ ມີຫຍັງຕ່າງໆນີ້ ເຮົາອາດຈະວາງ TP ຢູ່ໂລເດີມກໍໄດ້ເນາະ ອັນນີ້ກໍແລ້ວແຕ່ເນາະ. ເຊິ່ງບອກວ່າເຄື່ອງມືແຕ່ລະເຄື່ອງມື ແລະ ແຕ່ລະສະພາວະຕະຫຼາດນີ້ບໍ່ໄດ້ຄືກັນໃດ໋. ອັນນີ້ເປັນຕົວຢ່າງທີ່ຍົກມາໃຫ້ຊື່ເນາະ ສຳລັບຄົນໃໝ່ ຫຼືວ່າຄົນທີ່ແບບເທຣດມາດົນຍັງເຮັດກຳໄລບໍ່ໄດ້ ກະອັນນີ້ກໍເປັນທາງເລືອກໜຶ່ງເນາະ. ເຊິ່ງປັດຈຸບັນນີ້ເຮົາກໍເປີດໃຫ້ທຸກຄົນໃຊ້ຢູ່ລະເນາະ. ໃນເມື່ອກ່ອນນີ້ທຸກຄົນນີ້ຈະໄດ້ຈ່າຍເງິນແດ່ເນາະ ຈະໄດ້ຈ່າຍເງິນ 25,000 ເດ້ເນາະ. ແຕ່ວ່າໃນເດືອນນີ້ເຮົາກໍເຮັດໂປຣເຈັກເນາະ ມີການແບ່ງປັນເນາະ ມີການໄປຊ່ວຍເຫຼືອເນາະ ຄົນຢູ່ສູນພິການສີເກີດເນາະ ເພາະວ່າເນື່ອງຈາກເປັນເດືອນເກີດເນາະ ເຊິ່ງວັນທີ 24 ນີ້ກໍເປັນມື້ວັນເກີດເນາະ ກໍເລີຍຢາກມາແຈກເນາະ ເຄື່ອງມືເນາະ ຢາກມາແຈກລະບົບເທຣດເນາະ ຢາກມາສອນຟຣີໃຫ້ຄົນໃໝ່ແບບນີ້ ແລ້ວກໍມີການດີວໂບນັດເນາະ 30 ຫຼຽນໃຫ້ທຸກຄົນເທຣດ. ໂອ້ໂຫ ບອກເລີຍວ່າມີແຕ່ຂອງຟຣີເນາະ ມີແຕ່ຂອງຟຣີ. ຜູ້ໃດມັກແບບຮຽນໂດຍບໍ່ໄດ້ໃຊ້ເງິນ ກະຊ່ວງນີ້ກໍອາດຈະເປັນໂອກາດທອງເນາະ ເພາະວ່າໂດຍປົກກະຕິຄອດ Forex ນີ້ບອກເລີຍວ່າມັນແພງເດ້ ຄອດ Forex ນະ. ສ່ວນໂຕນີ້ໄປຮຽນມານີ້ອາຈານຫົກຄົນເດ້ເນາະ ເງິນທີ່ຮຽນມານີ້ປະມານ 200,000 ກວ່າບາດເນາະ ທີ່ຮຽນມາ. ຄອດ ມີທັງຄອດສາມສີ່ໝື່ນ ຄອດ 20,000 ຄອດເທົ່າໃດກໍມີເນາະ ຮຽນມາເບິດເນາະ. ສິ່ງທີ່ເຮົາຕ້ອງເຮັດ ເຮົາກໍແຄ່ລໍມັນຍ້ອນມາ ແລ້ວກໍເກີດສັນຍານ ແລ້ວກໍເຊວລົງອີກເນາະ ເຊວລົງອີກເນາະ. ອັນນີ້ຄືວິທີການເນາະ ວິທີການເນາະ ເຮົາກໍແຄ່ລໍມັນຂຶ້ນມາເນາະ ລໍມັນຂຶ້ນມາເນາະ ແລ້ວກໍເກີດສັນຍານເຊວຫັ້ນເນາະ ຢູ່ເສັ້ນແລກຫັ້ນເນາະ ເຂົ້າ SL ຢູ່ເໜືອເນາະ ເໜືອເສັ້ນໂຕນີ້ເນາະ. ເຮົາຢາກຈະເຜື່ອໜ້ອຍໜຶ່ງກໍໄດ້ ກໍບໍ່ຕ້ອງຂີ້ຖີ່ຫຼາຍກໍໄດ້ເນາະ ເຜື່ອຂຶ້ນມາມັນຊັດເຈນ. TP ໃສ່ເສັ້ນທີສອງເນາະ ແບບນີ້ ກໍປະມານຢູ່ເກືອບ 1 ຕໍ່ 3 ເນາະ. ແຕ່ຖ້າຜູ້ໃດຢາກພິກແພງມາໃຊ້ເນາະ ລັນອີກໜ້ອຍໜຶ່ງ ໃຫ້ມັນໄດ້ 1 ຕໍ່ 5 ອັນນີ້ກະແລ້ວແຕ່ເນາະ ແຕ່ວ່າໃນລະບົບມັນຈະໃຊ້ແຄ່ສ່ຳນີ້ເນາະ. ມັນຈະເປັນລະບົບທີ່ມັນຄ່ອນຂ້າງເປັນສູດສຳເລັດວ່າ ເຂົ້າອໍເດີຢູ່ນີ້ເດີ ວາງ SL ຢູ່ນີ້ເດີ ເຂົ້າອັນເກັບກຳໄລຢູ່ນີ້ເດີ ມັນຈະຄ່ອນຂ້າງຕາຍໂຕໜ້ອຍໜຶ່ງເນາະ ເພາະວ່າມັນອອກແບບມາໃຫ້ແບບຄົນທີ່ແບບຫາກະຮຽນເທຣດກະໃຊ້ໄດ້ຫັ້ນນະເນາະ. ໂດຍຄົນທີ່ເທຣດເກັ່ງນີ້ເອົາໄປໃຊ້ນີ້ ເຮົາຈະສາມາດປະຍຸກໄດ້ຫຼາຍຢ່າງຢູ່ເນາະ. ກາບຂຶ້ນມາເນາະ ຫຼຸດເສັ້ນທີໜຶ່ງ ເກີດສັນຍານເນາະ ກໍເຂົ້າຢູ່ເນາະ. ຕາບໃດທີ່ກາບຍັງຕ່ຳກວ່າແມ່ນ້ຳ ເຮົາກໍເຂົ້າໄດ້ເລື້ອຍໆເນາະ. ຊຸດນີ້ TP ໃສ່ TP ກໍເສັ້ນທີສອງແບບນີ້ເນາະ ກໍແບບນີ້ ກໍ TP ກໍຈົບເນາະ. ກາບຂຶ້ນມາປຶບ ຖ້າທະລຸເສັ້ນແລກເນາະ ມັນຈະທະລຸແຖວໆນີ້ເນາະ. ຖ້າເຮົາເບິ່ງ ເຮີ້ຍ ເຮົາເບິ່ງໂຄງສ້າງ ເຮົາເບິ່ງຫຍັງ ເຮົາຍັງເຫັນ ເຮົາອາດຈະໄດ້ເຂົ້າໄດ໋ທຸກຄົນ ເຮົາອາດຈະໄດ້ເຂົ້າໄດ໋ ແພ້ກໍຄືແພ້ໄດ໋ເນາະ SL ກໍອາດຈະຢູ່ແຖວນີ້ເນາະ TP ກໍອາດຈະຢູ່ເສັ້ນທີສອງແຖວໆນີ້ເນາະ ກໍຖືວ່າໄມ້ນີ້ກໍແພ້ໄປເນາະ ກໍແພ້ໄປ. ເວລາມັນທະລຸຂຶ້ນໄປແບບນີ້ ປຶບ ເຮົາກໍຕ້ອງມາເບິ່ງກ່ອນເນາະ ເຮົາມາເບິ່ງກ່ອນວ່າກາບມັນຈະເຮັດຈັ່ງໃດຕໍ່. ຖ້າກາບມັນລົງຕໍ່ເນາະ ມັນເດ້ງຂຶ້ນ ເຮົາກໍກຽມທີ່ຈະເຊວລົງຕໍ່ແບບນີ້ເນາະ. ຖ້າມັນຍັງທະລຸລົງມາເດ້ ແລ້ວເຮົາຕ້ອງເບິ່ງເນາະ ຕ້ອງເບິ່ງວ່າມັນຂຶ້ນໆລົງໆບໍ່. ຖ້າມັນລົງມາແລ້ວປຶບ ມັນຂຶ້ນມາບໍ່ຜ່ານແມ່ນ້ຳ ແລ້ວລົງຕໍ່ບາດນີ້ ເຮົາກໍ follow sell ໄປເລື້ອຍໆເນາະ. ກໍຈະເປັນສອງໄອເດຍເນາະ ຖ້າກາບທະລຸລົງມາປຶບ ກໍ follow sell ເນາະ. ຖ້າກາບມັນບໍ່ລົງເດ້ ມັນທະລຸຂຶ້ນໄປນີ້ເດ້ ເຮົາກໍ follow buy ແບບນີ້ເນາະ follow buy ເນາະ follow buy ໄປເລື້ອຍໆເນາະ. ດຽວມັນລົງມານີ້ buy ເລີຍເນາະ ເກີດສັນຍານແລ້ວກໍ buy ເລີຍເນາະ. ເພາະວ່າຖ້າເຮົາມີຄວາມຮູ້ ເຮົາເບິ່ງ ເຮົາກໍຈະເຫັນວ່າໂຄງສ້າງຂອງມັນນີ້ຍັງງາມຢູ່ເນາະ ຊຸດນີ້ເນາະ. ເຮົາກໍລໍແຄ່ກາບຫຍໍ້ລົງມາແລ້ວກໍ buy ເນາະ. ສຳລັບການໃຊ້ເຄື່ອງມືນີ້ກໍຈະມີແຄ່ປະມານນີ້ເນາະ. ຜູ້ໃດມີຫຍັງຢາກຖາມເພີ່ມເຕີມບໍ່ເນາະ? ຢ່າລືມເນາະ ຖ້າຜູ້ໃດຈະຮັບເຄື່ອງມືນີ້ເນາະ ກະທັກຫາແອດມິນເນາະ ແລ້ວກໍໄປລົງທະບຽນເນາະ. ເຮົາຈະມີກຸ່ມເນາະ ແລ້ວກໍມີການແຊໄອເດຍກັນເອງເນາະ. ຜູ້ໃດເທຣດເຄື່ອງມືເນາະ ບາງຄົນນີ້ໃຊ້ແຕ່ Gold Sniper ເຮັດກຳໄລໄດ້ດີກໍມາລົມກັນ, ຜູ້ໃດໃຊ້ Infinity ຢ່າງດຽວກໍມາລົມກັນບາດນີ້ເນາະ, ມາແຊກັນວ່າເຮັດຈັ່ງໃດມັນຈະໄດ້ກຳໄລຈາກຕະຫຼາດ. ເພາະວ່າເມັດເງິນໃນຕະຫຼາດນີ້ມັນມີຢູ່ 6.6 ລ້ານລ້ານໂດລາເດ້. ບໍ່ແມ່ນລ້ານເດ້ ລ້ານລ້ານໂດລາເດ້ ມັນຫຼາຍເນາະ. ສະນັ້ນເຮົາມາແຊກັນ ແລ້ວເອົາເງິນໃນຕະຫຼາດກໍຍິ່ງດີເນາະ. ເຮົາມາລົມກັນເຮັດຈັ່ງໃດມັນຈະໄດ້ເງິນແຕ່ລະມື້ເນາະ. ສະນັ້ນນີ້ ກະຜູ້ໃດຍັງບໍ່ມີກຸ່ມ ຫຼື ເທຣດຄົນດຽວເຫງົາໆ ກະເຂົ້າໄປຈອຍກັນໃນກຸ່ມໄດ້ເນາະ. ເນາະ ສຳລັບມື້ນີ້ກະຂອບໃຈທຸກຄົນເນາະ ທີ່ຢູ່ນຳກັນມາແບບຍາວນານເນາະ. ຫວັງວ່າມື້ນີ້ນີ້ໜ້າຈະເປັນປະໂຫຍດເນາະ ສຳລັບຄົນທີ່ແບບເບິ່ງສົດໆກໍດີເນາະ, ຄົນທີ່ມາເບິ່ງຍ້ອນຫຼັງກໍດີເນາະ. ແຕ່ຖ້າຜູ້ໃດຢາກເບິ່ງແບບກະຊັບໄດ້ເນື້ອຫາ ກະອາດຈະເປັນຄລິບຍ້ອນຫຼັງເນາະ ທີ່ເຮົາມີການຕັດຮຽບຮ້ອຍເນາະ. ສຳລັບມື້ນີ້ນີ້ກໍຕ້ອງຂໍໂຕໄປກ່ອນເນາະ. ຄິດວ່າໂອກາດ TP ໜ້າຈະສູງຢູ່ເນາະ ສຳລັບໄມ້ນີ້ເນາະ. ແຕ່ຖ້າມັນບໍ່ TP ກະອາດຈະກັນໜ້າທຶນໄວ້ກໍດີແບບນີ້ເນາະ. ກະລອງເຊຟໆຄວາມສ່ຽງຂອງຕົວເອງເບິ່ງວ່າເຮົາຈະເຮັດແບບໃດເນາະ. ຖ້າກັນໜ້າທຶນມີແຕ່ສູນເນາະ, ສູນກໍຄືບໍ່ຂາດທຶນບໍ່ກຳໄລ ກັບໄດ້ກຳໄລເນາະ. ຄັນເຮົາບໍ່ກັນໜ້າທຶນ ມີໂອກາດຂາດທຶນກັບມີໂອກາດກຳໄລ. ອັນນີ້ກໍແລ້ວແຕ່ເຮົາຈະໄປປັບໃຊ້ເນາະ. ສຳລັບມື້ນີ້ກໍຂໍໂຕໄປກ່ອນເນາະ, ດຽວມື້ໜ້າມີໂອກາດດີໆກໍເຈີກັນໃໝ່ເນາະ. ສຳລັບໃຜທີ່ຢູ່ໃນກຸ່ມນີ້ເຈີກັນທຸກມື້ເນາະ, ພຽງແຕ່ເຮົາໄປພິມລົມກັນເນາະ, ກໍດຽວມາຕອບໃຫ້. ໂອເຄເນາະ, ຂໍໂຕໄປກ່ອນເນາະທຸກຄົນເນາະ, ບາຍບາຍ.